ແລ້ວແຫຼະເນາະ. ເອົາ ເຫັນເພິ່ນເດີ ເຫັນ ເຫັນຫຍ້າບໍ່? ບໍ່ ເອີ ບໍ່ເຫັນຫັ້ນນະ. ໄປທາງພຸ້ນກ່ອນ ເພິ່ນມາສາມອົງຢູ່. ເປັນຈັ່ງໃດ ຟ້າຝົນຢູ່ພຸ້ນ ຮ້ອນຫຼາຍບໍ່? ແມ່ນ. ໂອ້ ເອົາແຮງເນາະ. ລະວັງແດ່ເດີ ຢູ່ບ້ານເພິ່ນເມືອງເພິ່ນ ເວລາເຈັບເປັນມາມັນລຳບາກເດ້ ບໍ່ຄືບ້ານເຮົາເນາະ. ບ້ານເຮົາໄປໂຮງບອກໂຮງບານມັນສະບາຍເດ້. ຍາກເນາະ. ອັນ ຢູ່ໃສເກາະ? ສະວີເດັນ ອິດສະຣາເອວເນາະ. ໂອ້ ອັນເປັນຈັ່ງໃດ? ອັນ ສະຫງົບສຸກຢູ່ຕິ? ສະຫງົບສຸກຢູ່ຕິ? ອໍ ອໍ ສາທຸ ສາທຸ. ຢ່າປະ ຢ່າປະສິນ ສະມາທິ ປັນຍາເດີ. ຖ້າເຮົາຢູ່ກັບຄົນພານ ໃຫ້ເຮົາມີປັນຍາ. ຖ້າເກີດເຮົາຕະໜັກ ເຮົາກໍຖອຍອອກໄປກ່ອນ ເຂົ້າໃຈບໍ່? ຖ້າເຮົາຈະຢູ່ກັບເຂົາ ເຮົາຕ້ອງມີປັນຍາ ມີປັນຍາ ມີປັນຍາເອົາຕົວເອງລອດ ໃຊ້ປັນຍາ ໃຊ້ສະຕິຄັກໆ ເຫັນບໍ່? ສິນບໍ່ໃຫ້ປະ ສະມາທິບໍ່ໃຫ້ປະ ປັນຍາບໍ່ໃຫ້ປະ ລະນຶກເຖິງອົງສຳມາສຳພຸດທະເຈົ້າຕະຫຼອດ. ໃຫ້ເຮົາ ກ່ອນນອນ ເຮົາກະເບິ່ງລົມ ເຮົາຕື່ນນອນມາ ເຮົາກະເບິ່ງຄວາມຄິດ ເບິ່ງຈິດເຮົາ. ໂອ້ ມັນຄິດນີ້ກະບໍ່ທ່ຽງ ຄິດ ເຮົາສ່ວນຫຼາຍເຮົາຊິທຸກຍ້ອນຄວາມຄິດເດ້ ເຂົ້າໃຈບໍ່? ຄິດຫຍັງ ຄືເຮົາຄິດຕ້ອງການສິ່ງເຮົາຕ້ອງການຫັ້ນນາ ແລ້ວເຮົາບໍ່ໄດ້ ບໍ່ໄດ້ແລ້ວເຮົາເປັນທຸກ ບາດນີ້ນາ. ທຸກສິ່ງທຸກຢ່າງນີ້ນະ ຄວາມຄິດມັນຈະໂຜ່ຂຶ້ນມາມື້ໜຶ່ງ ຮ້ອຍພັນເລື່ອງ ຄິດ ແລະເຮົານີ້ທຸກ ທຸກວ່າເຮົານີ້ມີຕົວມີຕົນຂຶ້ນມາ ໄປຍຶດຄວາມຄິດຕົວນັ້ນເປັນຂອງເຮົາຫັ້ນນາ. ທຸກສິ່ງທຸກຢ່າງ ມັນເລີຍທຸກ ທຸກແລ້ວມັນກໍເຮັດເສົ້າໝອງ ເສົ້າໝອງແລ້ວເຮັດໃຫ້ເຮົາອ່ອນເພຍ ເຮັດໃຫ້ເຮົາອ່ອນເພຍ ແລ້ວກໍເຮັດໃຫ້ເຮົາບໍ່ມີກຳລັງໃຈ ໃນການທີ່ຈະບຳເພັນພຽນພາວະນາ. ສັດທາກໍເລີຍຫຼໍແຫຼລົງແລ້ວ ບາດນີ້ສັດທາກໍເລີຍອ່ອນແອລົງ. ເມື່ອສັດທາບໍ່ມີ ຄວາມພຽນມັນກໍບໍ່ເກີດ ແມ່ນບໍ່? ຄວາມພຽນບໍ່ເກີດ ເຮົາກໍບໍ່ເກີດສະຕິ. ປຽບກັບສະເໝືອນລົດຫັ້ນນາ ເຮົາຂັບບໍ່ມີເບກ ມັນກໍໄປຊົນຕົ້ນໄມ້ຕົ້ນຕອກ ມັນກໍຕາຍ ແມ່ນບໍ່? ສະຕິກໍປຽບສະເໝືອນກັບ ອຸປະມາປະໄມວ່າ ຄືກັນກັບເບກລົດຫັ້ນລະ. ຕາມຟັງພໍ່ແມ່ຄູບາອາຈານເພິ່ນເວົ້າແດ່ ພິຈາລະນາຕົວເອງແດ່ ຈັ່ງຊີ້ນາ. ໄປຮອດສະມາທິ ຮອດຂັ້ນໃດແລ້ວຕອນນີ້ ສະມາທິໂຍມຫັ້ນນາ? ເຫັນຄວັນແລ້ວບໍ່? ເຫັນຄວັນແລ້ວບໍ່? ເຫັນຄວັນຢາສູບເປັນເມກແລ້ວບໍ່? ຍັງບໍ່ເຫັນ ຖືວ່າຍັງບໍ່ຮອດອຸຈາລະສະມາທິໃດ໋. ຂັ້ນອຸຈາລະສະມາທິນີ້ ມັນເປັນ ມັນເຫັນສະມະຖະ ສະມະຖະກໍດີຄືກັນ ສະມະຖະຄູ່ກັບ ມັນຈະເກີດວິປັດສະນານະ. ເຮົາມັນໄດ້ສະມະຖະກ່ອນຈະເກີດວິປັດສະນາ ບາດນີ້ນະ. ເພາະວ່າເຮົາເຮັດງານແດ່ ເຮົາເຮັດງານແດ່ ປະຕິບັດທຳໄປແດ່ ໂອ້ຍ ມັນປະເສີດສູງສຸດແລ້ວເດ້ນີ້ ເຮົາມີເວລາ. ຈັງ ແບບບໍ່ທ່ຽງ ບໍ່ທ່ຽງ ສັງເກດຄວາມຄິດ ສັງເກດອາລົມ. ເວລານັ່ງສະມາທິກໍເຫັນແຕ່ຄວາມຄິດ ຄວາມຄິດເກີດດັບນະອາຈານ. ນີ້ແຫຼະ ຟັງເດີ ກ່ອນຈິດເຮົາຊິລວມນີ້ນະ ເຮົາເຫັນຄວາມເກີດດັບກ່ອນ. ຖ້າມັນຄິດໃນອະກຸສົນນະ ເຮົາໂຍນຖິ້ມ ໃຫ້ໂຍນຖິ້ມໃຫ້ໄວ ບໍ່ໃຫ້ມັນປຸງແຕ່ງຕໍ່ເດ້. ໂຍນຖິ້ມເລີຍ ອະນິດຈັງບໍ່ທ່ຽງ ອະນິດຈັງບໍ່ທ່ຽງ ຕັດຖິ້ມ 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 ໂຍນໄວໆ. ຄັນເຮົາໂຍນຖິ້ມໄດ້ໄວ ຜູ້ນັ້ນຈິດຈະລວມ ມັນຈະລວມໃຫ້ມັນເປັນສະມາທິໄວໄດ໋. ເມື່ອຈິດມັນລວມປຶບ ມັນຈະເກີດໃຫ້ເຮົາສະຫງົບ ເກີດຂຶ້ນກັບເຮົາໄວ. ຖ້າເກີດເຮົາບໍ່ມີກຳລັງໄປໂຍນຖິ້ມອະນິດຈັງຫັ້ນ ມັນຮູ້ຢູ່ ແຕ່ວ່າມັນໂຍນຖິ້ມບໍ່ໄດ້. ຈິດໃຈມັນຍັງຕ້ອງການທີ່ຈະຕອບໂຕ້ ຍັງຕ້ອງການທີ່ຈະຖຽງກັນຢູ່ນະ. ມັນຖຽງສອງຈິດນະ ຍັງຖຽງກັນຢູ່ຫັ້ນ ຄືວ່າມັນຍັງຕໍ່ຕ້ານ ຕັນຫາມັນຍັງຕໍ່ຕ້ານ ເຮັດໃຫ້ເກີດບັນຫາ ເຮັດໃຫ້ມັນຟຸ້ງສ້ານ ເຮັດໃຫ້ມັນບໍ່ສະຫງົບ. ໂຍນຖິ້ມເລີຍ ບໍ່ຕ້ອງຖຽງເລີຍ. ເປັນຄົນທີ່ຍອມ ຍອມຫຍັງ? ຄືຍອມປ່ອຍວາງ ບໍ່ແມ່ນຍອມແພ້ໄດ໋ ຍອມປ່ອຍວາງ ຍອມໃຫ້ມັນຜ່ານໄປ ເຮັດໃຫ້ຈິດໃຈເຮົາສະຫງົບຂຶ້ນ. ຖ້າເຮົາບໍ່ຍອມ ໄປຖຽງກັບມັນຕໍ່ ຕັນຫາມັນເກີດຂຶ້ນ ຈິດໃຈມັນກໍສັ່ນ ປຸບໆໆ ແລ້ວມັນກໍຟຸ້ງສ້ານ ແລ້ວເຮັດໃຫ້ເຮົາເປັນທຸກແລ້ວບັດນີ້ ແມ່ນລະບໍ່? ສະນັ້ນເຮົາຈົ່ງຍອມມັນ. ມັນເກີດຫຍັງຂຶ້ນກໍຍອມ ປ່ອຍວາງເຖາະ ເພື່ອຄວາມສະຫງົບສຸກ ເພື່ອເກີດຄວາມສຸກ ຜາສຸກກັບເຮົາ. ຍອມຫຍັງ? ຍອມປ່ອຍວາງ ບໍ່ແມ່ນວ່າຍອມຕໍ່ອັດຕາຕົວຕົນ ບໍ່ຍອມມີອັດຕາຕົວຕົນ ຍອມຖິ້ມມັນໄປ ຍອມຕໍ່ ບໍ່ເອົານະ ກິເລດຕົວມັນສົກກະປົກນີ້. ສິ່ງທີ່ມັນຖຽງມາ ມັນເວົ້າມາປຶບ ມັນຕອບໂຕ້ມາປຶບ ໂຍນມັນຖິ້ມ. ໂອ້ ຖ້າເຮົາເກີດວ່າປຽບສະເໝືອນເຮົານັ່ງສະມາທິນີ້ນະ ນັ່ງປຶບ ມັນເຈັບໜ້ອຍໜຶ່ງ ເຮົາໄປເກົາໄປຄັນມັນ ໄປຍອມແພ້ຕໍ່ເວທະນານະ ແລ້ວຈິດເຮົາຊິບໍ່ລວມ ແລ້ວຈິດເຮົາບໍ່ຕັ້ງໝັ້ນເດ້. ເມື່ອເຮົາບໍ່ຕັ້ງໝັ້ນ ບໍ່ຕັ້ງໝັ້ນແລ້ວກະ ເຮົາກໍຊິອອກຈາກສະມາທິ ເຮົາຈະຄາຍອອກຄວາມຕັ້ງໝັ້ນ ເຮົາກໍຊິບໍ່ໄດ້ສະມາທິ. ເຮົາຕ້ອງຍອມໃຫ້ມັນຄັນ. ມັນມີເສັ້ນເລືອດສອງເສັ້ນໃນຫູດັງນີ້ ໃນຫູນີ້ຊິມີສອງເສັ້ນ ໃນຫູຕານີ້ ໃນຄິ້ວນີ້ ມັນຈະເປັນເສັ້ນເລືອດ ມັນຈະເຮັດໃຫ້ສັ່ນ ແບບເວລາເຮົາ ນ້ຳມັນຄ້າງໜ້ອຍໜຶ່ງຫັ້ນນະ ມັນຈະຄັນດອກ ດິກໆໆໆ ແລ້ວມັນຄັນ ຄັນແລ້ວມັນຈະຢູ່ບໍ່ໄດ້ ມືນີ້ມັນຈະເກົາແລ້ວແມ່ນບໍ່? ເກົາເສັ້ນເລືອດນັ້ນແຫຼະ ໃນຫູຄືກັນ ເກົາ ເກົາປຶບໆ ມັນກະເກົາໜ້ອຍໜຶ່ງ ມີແຮງ ມີແຮງ ແຕ່ເຮົາເດ້ເສຍຄວາມຕັ້ງໝັ້ນ ເສຍສະມາທິແລ້ວບັດນີ້ ແມ່ນບໍ່? ເຈົ້າກໍຕ້ອງ ເຮົາກໍໄປເລີ່ມຕົ້ນໃໝ່ອີກ. ຖ້າເຮົາຍອມໃຫ້ມັນຜ່ານໄປ ຍອມຜ່ານໄປປຶບ ຄວາມຕັ້ງໝັ້ນມັນເກີດຂຶ້ນກັບເຮົາ. ມື້ນີ້ໄດ້ 30 ນາທີ ມື້ອື່ນອີກມັນຈະຕໍ່ດອກ ມັນຈະມ່ວນຂຶ້ນ. ຖ້າເຫັນລົມຢ່າງດຽວເດີ ບໍ່ຕ້ອງໃຫ້ມັນປຸງແຕ່ງໃດ໋. ມັນຈະຄິດດີກໍໂຍນຖິ້ມ ມັນຈະຄິດບໍ່ດີກໍໂຍນຖິ້ມ. ບໍ່ຕ້ອງໄປປຸງແຕ່ງຕໍ່ກັບມັນ ບໍ່ຕ້ອງໄປຕໍ່ຍອດຕໍ່ຫຍັງກັບມັນເດ້. ດຶງລົມຢ່າງດຽວ ໃຫ້ມັນເກີດສະຕິໄວໆ ໃຫ້ມັນເກີດສະຕິ. ໝຸນ ໝຸນຢູ່ໃສ? ໝຸນເດີຂະນ້ອຍ ໝຸນຂະນ້ອຍ ໝຸນອາຈານ ລໍຖ້າອາຈານມາໄດ້ນີ້ນະ. ມາ ມາ ໝຸນ ໝຸນ ໝຸນ. ອາຈານເພິ່ນມາ ມາແຕ່ເມືອງໂຂງ ມາແຕ່ມຸກດາຫານ ເພິ່ນມາຢ້ຽມຢາມພະອາຈານເລີດ ພະອາຈານພອນໄຊ. ແມ່ນ ແມ່ນ ແມ່ນ. ໂຍມຈາກອິດສະຣາເອວ ເພິ່ນໂທມາ. ອາຈານພອນໄຊ ນີ້ນະມັດສະການອາຈານເລີດ. ສາທຸ ຈະເລີນທຳ. ອາຍຸຍັງນ້ອຍຢູ່ເນາະ 32 ປີ ໄປເຮັດງານຢູ່ພຸ້ນນີ້ແຫຼະ. ເມື່ອຄືນນີ້ໄລຟ໌ສົດຢູ່ ເຂົ້າມາເບິ່ງຢູ່ບໍ່ເມື່ອຄືນນີ້? ອໍ ຕົວນັ້ນຄ່ອຍໆເດີ ຄ່ອຍໆ ໃຫ້ມັນສຽງຄ່ອຍໆ ນະ ຍາດໂຍມໃຜເຂົ້າມາກະ ຍາດໂຍມໃຜເຂົ້າມາກະຟັງເຊັກສັນຍານເບິ່ງ ຊັດເຈນຢູ່ບໍ່ສັນຍານນະ ແລ້ວກະຝາກກົດໄລກົດແຊແດ່ເດີ. ກໍມີກັນລະຍານະມິດ ພະອາຈານເພິ່ນມາຢ້ຽມມາຢາມມື້ນີ້. ເອົາ ເຮົາເວົ້າຮອດຂັ້ນໃດແລ້ວ? ສະມາທິຮອດຂັ້ນໃດແລ້ວ? ເອົາ ເຂົ້າສູ່ຖານຕໍ່ເນາະ ບັດນີ້ເນາະ. ຊິໄລຟ໌ສົດບໍ່ຫຼາຍດອກ ປະມານຈັກ 30-40 ນາທີນີ້ແຫຼະເນາະ ອາຈານເນາະ. ຕອນນີ້ພື້ນທີ່ກຳລັງຄັກ. ການວິທີຂະຈັດລົມໃຫ້ເຫັນຄວັນນັ້ນ ເຮົາຕ້ອງຕັ້ງໝັ້ນ ໃຫ້ຈິດມັນລວມຄັກໆ ຕ້ອງຍອມທຸກຢ່າງເດີ ຍອມເວທະນາ ບໍ່ຕ້ອງອອກມາເກົາໃດ ບໍ່ໃຫ້ລຳຄານຫຍັງ. ສຽງກະທົບທາງຫູນີ້ ສ່ວນຫຼາຍນີ້ ຈະເບິ່ງຈິດ ເວລາກະທົບເຂົ້າມາ ເຮົາຈະເບິ່ງຈິດ ຈິດມັນຈະສັ່ນດິກໆໆ ມືມັນຈະຄັນນະ ມັນຈະອອກມາເກົາ. ພະຍາຍາມເບິ່ງ ໂອ້ ແມ່ນໃຜວະບໍ່ພໍໃຈ ແມ່ນໃຜວະຄັນ ເບິ່ງມັນຄັກໆ ມັນແຫຼະ ມັນອອກເປັນມັນແຫຼະ ບໍ່ແມ່ນໂຕເຮົາໄດ້ແລ້ວບັດນີ້ເດ້. ຄັນເຫັນມັນດຸໆຫັ້ນນະ ບໍ່ແມ່ນຕົວຕົນຂອງເຮົາແລ້ວບັດນີ້ ເຮົາຈະແຍກອອກເລີຍວ່າ ໂອ້ ນີ້ບໍ່ແມ່ນຕົວຂອງເຮົາ ໂອ້ ນີ້ມັນຫຼອກເຮົາ ຫຼອກໃຫ້ກົນມັນນະ. ຖ້າເຮົາເຫັນມັນດຸໆ ອະ ຈະກາຍເປັນໂຕມັນ ບໍ່ແມ່ນໂຕເຮົາແລ້ວ. ຖ້າເກີດເຮົາເຫັນດຸໆ ແລະເຮົາຕັ້ງໝັ້ນຢູ່ໃນລົມ ສັກມື້ໜຶ່ງ ຄັນເຮົາມີບຸນ ເຮົາຈະເຫັນລົມເປັນຄວັນສີຂາວໆ ພຸດ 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 ຫາຍປຶບ. ມັນຈະແຂງ ມັນຈະບໍ່ຕົກບໍ່ງ່ຽງ ດຶງເປກເລີຍ. ນັ້ນລະ ນັ້ນລະ ໃກ້ເຈີຄວາມຝັນລະ ໃກ້ເຈີຂອງຈິງລະເດີ. ນັ້ນຄືຂອງຈິງແລ້ວນັ້ນ ແຂງເປກເລີຍ ເຫັນແຕ່ລົມຢ່າງດຽວ ເພັ່ງໃຫ້ເຫັນລົມຢ່າງດຽວ ບໍ່ໃຫ້ເຫັນຄວາມເກີດດັບ. ຖ້າເຫັນຄວາມເກີດດັບ ມັນເປັນສະມະຖະ ເລີ່ມຈະເປັນວິປັດສະນາ. ຖ້າເກີດວ່າເຫັນລົມຢ່າງດຽວ ເຮົາຈະເຫັນກາຍ ເຫັນກາຍ ເຫັນກະດູກຄາກຊາກເລີຍລະ ແລ້ວຈະເຫັນຄາຍກຳໜັດໄດ້ບັດນີ້ ຄາຍກຳໜັດຈະເບື່ອໜ່າຍໄດ້ ເບື່ອໜ່າຍວ່າມັນຊິບໍ່ຢາກເກີດມາອີກ ຄັນເຫັນຂະໜາດນັ້ນໄດ໋. ແຕ່ວ່າທຸກຄົນເຫັນໝົດທຸກຄົນ ຖ້າຜູ້ໃດຕັ້ງໝັ້ນ ຜູ້ໃດມີສັດທາພຽງພໍ ຜູ້ໃດມີຄວາມພຽນພຽງພໍ. ແຕ່ວ່າເຮົານີ້ປະເສີດແລ້ວ ມີທັງເຮັດງານ ທັງປະຕິບັດທຳ ທັງເບິ່ງລົມ ທັງເບິ່ງຈິດ ຖືວ່າຜູ້ນັ້ນບໍ່ປະໝາດ ບໍ່ເສຍຊາດເກີດ. ຖືວ່າຜູ້ນັ້ນທີ່ປະເສີດສູງສຸດເດີໂຍມເດີ ຕ້ອງເຮັດໃຫ້ມັນໄດ້. ຢ່າງໜ້ອຍໆນີ້ນະ ຢ່າງໜ້ອຍໆໃຫ້ປິດປະຕູນະລົກໃຫ້ມັນໄດ້ກ່ອນ. ຢ່າງໜ້ອຍໆຕ້ອງປິດປະຕູນະລົກໃຫ້ມັນໄດ້. ຖ້າເຮົາບໍ່ປິດປະຕູນະລົກໃຫ້ໄດ້ ໂອ້ຍ ເຮົາຊິເສຍໂອກາດ. ເສຍໂອກາດຈັ່ງໃດ? ເສຍໂອກາດທີ່ໄດ້ພໍ້ພະພຸດທະສາສະໜາ. ເຮົາຕ້ອງໄປເກີດໃໝ່ອີກ ຕ້ອງຕາຍໃໝ່ ຕ້ອງໄປເກີດໃໝ່. ຕາຍຄືມັນ ເລື່ອງຕາຍນີ້ນະ ໂຍມຟັງເດີ ຊິເວົ້າເດີ ໂຕນີ້ຫັ້ນນະ ເຈົ້າເຄີຍຝັນຮ້າຍບໍ່? ຝັນຮ້າຍແລ້ວມັນອິດມັນເມື່ອຍແມ່ນບໍ່? ມັນບໍ່ມີກຳລັງໃຈ. ນັ້ນຄືດວງວິນຍານ ເມື່ອຈະດັບຈິດໄປ ຈິດຈະໄປແບບນັ້ນ ເໝືອນກັບຄວາມຝັນເຈົ້ານະ ແບບນັ້ນເລີຍ. ເຈົ້າຈະບໍ່ຮູ້ຈັກເລີຍວ່າເຈົ້າຕາຍອະ ເໝືອນຈະຝັນໄປເລີຍອະ. ແລ້ວເຈົ້າຊິກັບມາເຫັນຮ່າງກາຍເຈົ້າ ໂອ້ ເຈົ້າເຂົ້າສູ່ຮ່າງບໍ່ໄດ້ລະ ມັນໝົດແລ້ວ. ເຈົ້າຈະຮູ້ສຶກວ່າເຈົ້າຕາຍ ແບບນັ້ນເລີຍ. ເພາະວ່າອັນນີ້ມັນເກີດຈາກການພິຈາລະນາຂອງຄູບາ ເພາະວ່າຄູບາຄິດຜິດໄປຜິດມາ ຜິດໄປມາ ເພາະວ່າມັນຕາຍແລ້ວມັນບໍ່ໄດ້ສູນເດ້ ດວງວິນຍານມັນຕ້ອງໄປຕໍ່ ແຕ່ຮ່າງກາຍມັນໝົດອາຍຸ ອາຍຸສັງຂານມັນ ມັນກໍຕ້ອງດັບ ມັນກໍຕ້ອງແຕກສະຫຼາຍ ເພາະວ່າເຮົາເອົາດິນເປັນກາຍ ສຸດທ້າຍມັນຕ້ອງກາຍ ກໍຕ້ອງກາຍໄປສູ່ດິນ ແມ່ນບໍ່? ແຕ່ຈິດດວງນີ້ມັນຕ້ອງໄປຕໍ່ ດຳເນີນການຕໍ່ ດຳເນີນການຕໍ່ ແລະ ທີນີ້ເຮົາຕ້ອງມີອະລິຍະຊັບຝັງໄວ້ໃນຕົນໂຕ ປຽບສະເໝືອນກັບອຸປະມາປະໄມວ່າ ເຮົາມີເງິນນີ້ນະ ເຮົາຊິໄປທ່ຽວໃສກໍໄດ້ ເຮົາຊິໄປສະຫວັນນະເຂດກໍໄດ້ ຊິໄປກຸງເທບກໍໄດ້ ເຮົາມີເງິນຈ້າງລົດແມ່ນບໍ່? ເຮົາກໍສະບາຍ ເຮົາມີ ອັນນີ້ຄືກັນ ແຕ່ຮ່າງກາຍຈິດດວງນີ້ມັນຕ້ອງໃຊ້ສ່ວນບຸນແມ່ນບໍ່? ຄັນມີສ່ວນບຸນແລ້ວເຮົາໄປໃສກໍໄດ້ ໄປຂຶ້ນສຸຄະຕິກໍໄດ້ ສູ່ສະຫວັນກໍໄດ້ແມ່ນບໍ່? ຖ້າບໍ່ມີສ່ວນບຸນເດ ຈະໄປໃສນະ? ກໍໄປສູ່ອະບາຍແມ່ນບໍ່? ເວລາເຮົາບໍ່ມີເງິນຄືກັນ ເຮົາຈະໄປໃສ ເຮົາກໍອຸກໃຈ ເຮົາບໍ່ມີເງິນ ຄວາມອຸກໃຈຄືກັນ ໝອງເສົ້າ ຈິດເຮົາໝອງເສົ້າ ແລ້ວໄປໃສບັດນີ້? ໄປສູ່ອະບາຍແມ່ນບໍ່? ຄັນອະບາຍຄືກັນປຶບນີ້ ເວົ້າເຖິງອະບາຍນີ້ ເຮົາເກີດເປັນສັດນະລົກ ເຮົາຕາຍໄປແລ້ວ ຈາກສັດໂລກ ເຮົາເກີດເປັນສັດນະລົກອີກ ເກີດແລ້ວຕາຍອີກ ເກີດເປັນສັດນະລົກອັນເກົ່ານະ ແລ້ວເປັນເປດ ເປັນເປດແລ້ວ ເກີດເປັນເປດອີກ ເປັນເປດແລ້ວຕາຍຈາກເປດ ເກີດເປັນເປດອີກ ສັດເດຍລະສານຄືກັນ ຕາຍແລ້ວເກີດເປັນສັດເດຍລະສານກັນ ມັນຢ້ຳໆກັນໄປ ຕາມພໍ່ແມ່ຄູບາອາຈານເພິ່ນບອກ ຫຼາຍອົງຫຼາຍຮູບ ມັນກໍເປັນສະໄຕຢ່າງນັ້ນເນາະ ແຕ່ການພິຈາລະນາເຮົາກໍ ມັນກໍທຽບຂ້າງກັບເປັນຈັ່ງຊັ້ນ. ການເວລາເຮົາພິຈາລະນານີ້ ໂຍມຕ້ອງເຂົ້າໃຈເດີວ່າ ເວລາເຮົານັ່ງສະມາທິນີ້ນະ ນັ່ງຕ້ອງເພັ່ງລົມ ເບິ່ງລົມ ບໍ່ໃຫ້ພິຈາລະນາເດ້ ກໍເບິ່ງລົມຢ່າງດຽວ. ອັນຫຍັງເກີດຂຶ້ນມັນກໍບໍ່ທ່ຽງ ອັນຫຍັງເກີດຂຶ້ນກໍບໍ່ທ່ຽງ ໃຫ້ເພັ່ງລົມຢ່າງດຽວ ໃຫ້ມັນເກີດສະຕິ ແລະ ເກີດວິປັດສະນາເດ້. ຖ້າເກີດວ່າເຮົາໄປນັ່ງຄິດພິຈາລະນາປຶບ ມັນໄປກາຍເປັນການໄປປຸງແຕ່ງ ແລະ ເຮັດໃຫ້ເຮົາ ຈິດໃຈເຮົາບໍ່ສົດຊື່ນ ແລະ ເຮັດໃຫ້ເຮົາບໍ່ມີພະລັງ ແລະ ເຮັດໃຫ້ເຮົາຂາດສະຕິເດ້. ເວລາເຮົາອອກຈາກສະມາທິ ເຮົາອອກມາຈາກສະມາທິປຶບນີ້ ເຮັດໃຫ້ເຮົາພິຈາລະນາ ວ່າແຕ່ສຽງລົມເຂົ້າມາຫູເຮົານີ້ນະ ຍັງເປັນປັນຍາເລີຍ ວ່າຕົ້ນໄມ້ຕີງນີ້ຍັງເປັນປັນຍາເລີຍ. ມັນເຫັນການເຄື່ອນໄຫວ ໂອ້ ຈິດເຮົາກໍເປັນຜິວໄຫວແບບນີ້ ມັນບໍ່ທ່ຽງແທ້ແນ່ນອນ. ເວລາລົມນິ່ງມັນກໍຢຸດ ເວລາລົມ ອັນນັ້ນ ລົມພັດມາມັນກໍປິວ ມັນເປັນເລື່ອງທຳມະດາ ເປັນຂອງອະນິດຈັງ ເປັນປັນຍາ. ຄືສຽງນົກ ສຽງອີ່ຫຍັງຮ້ອງ ສຽງຈັກກະຈັ່ນ ຄືຕອນນີ້ ດຽວມັນເກີດຂຶ້ນ ແລ້ວມັນກໍດັບໄປ. ຈິດເຮົາຄືກັນ ເວລາມັນຄິດຮ້າຍ ຄິດໂທສະ ດຽວມັນກໍດັບ ມັນກໍບໍ່ທ່ຽງ. ດຽວມັນເວົ້າດີ ມັນກໍເວົ້າຮ້າຍ ດຽວມັນຄິດດີ ດຽວມັນກໍຄິດຮ້າຍ ມັນກໍເກີດຢູ່ ເປັນຂອງທຳມະຊາດຂອງມັນຈັ່ງຊີ້ເນາະ. ເມື່ອເຮົາຮູ້ແລ້ວວ່າຈິດດວງນີ້ເປັນຂອງທຳມະຊາດ ແລະ ເຮົາຈະໄປຍຶດຫຍັງ ຕົວຕົນເປັນວ່າຕົວຂອງເຮົາ ແມ່ນບໍ່? ເຮົາກໍປ່ອຍເປັນຂອງທຳມະຊາດ ເຮົາຮູ້ການທຳງານຂອງທຳມະຊາດຊື່ໆ ແລະ ເຮົາຊິຮູ້ຈັກວ່າຊີວິດນີ້ ໂອ້ຍ ມັນມີຄວາມສຸກມາກມາຍມະຫາສານ. ການຍອມ ການປ່ອຍວາງ ການຮູ້ຈັກການທຳງານຂອງທຳມະຊາດໂຕນີ້. ເມື່ອດິນເປັນກາຍ ຄືເຮົາພິຈາລະນາດິນນີ້ນະ ໂອ້ ຕົ້ນໄມ້ ພືດຜົນ ຜົນລະໝາກ ຜົນລະໄມ້ທີ່ເຮົາສັນມາເປັນອາຫານເຮົາ ໄປເຂົ້າສູ່ຮ່າງກາຍເຮົາ ເປັນເຊວ ອອກມາເປັນຜົມ ເປັນຂົນເລັບ ເປັນໜັງ ເປັນອີ່ຫຍັງນີ້ ເປັນຜິວພັນງາມ. ສຸດທ້າຍມາມັນກໍຕ້ອງເສື່ອມສະຫຼາຍ ມັນກໍຕ້ອງເປັນນ້ຳເຫຼືອງ ນ້ຳໜອງ ນ້ຳມູກ ນ້ຳເຫຼືອງ ກິເລດຫຍັງ ມັນອອກມາເປັນອະສຸພົງສຸພະ ສຸດທ້າຍມັນກໍຕ້ອງເສື່ອມສະຫຼາຍ ແລ້ວມັນກໍແຕກ ແລ້ວກາຍເປັນດິນ ແມ່ນບໍ່? ເມື່ອກາຍເປັນດິນ ຈິດເຮົາໄປໃສມັນ ຈິດເຮົາເປັນຂອງທຳມະຊາດອະ ມັນໄປໃສກໍໄດ້ອະ ແມ່ນບໍ່? ຖ້າເກີດວ່າເຮົາເຮັດກຸສົນຫຼາຍໆ ເກີດມາເພື່ອສ້າງບຸນບາລະມີ ສ້າງຄຸນງາມຄວາມດີ ເພື່ອໄປຕໍ່ ມັນກໍໄປສູ່ສຸຄະຕິ. ຖ້າເກີດມາເພື່ອສະສົມກິເລດ ເພື່ອຍຶດ ໂຕນີ້ກໍຂອງກູ ນີ້ກໍຂອງກູ ນີ້ກໍຂອງກູ ອັນນີ້ກໍບ້ານກູ ນີ້ກໍລູກກູ ເມຍກູ ປຶບ ສຸດທ້າຍມາ ມັນໄປໃສ? ສຸດທ້າຍມັນຍຶດ ຍຶດມັນໜັກ ຖິ້ມລົງນ້ຳມັນກໍຈົມ ແມ່ນບໍ່? ກໍໄປສູ່ນະລົກ. ໃຫ້ເຮົາມີປັນຍາໂຕນີ້ ເຮົາມີປັນຍາ ໃຫ້ເຮົາຍອມເປີດຟັງ ຈິດໃຈເຮົາເປີດກວ້າງໆອອກ ຟັງທຳມະ ພໍ່ແມ່ຄູບາອາຈານອົງນັ້ນອົງນີ້ ຟັງແລ້ວ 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 ເຮົາຮູ້ແລ້ວ ເຮົາໄປປະຕິບັດ ປະຕິບັດແລ້ວມັນເກີດຜົນຕໍ່ເຮົາ. ເມື່ອເກີດຜົນຕໍ່ເຮົາແລ້ວ ເຮົາກໍເກີດສະຕິປັນຍາ ເຮົາກໍມີສິນ ເຮົາກໍສົມບູນແບບດ້ວຍຈິດອັນມັນລວມດ້ວຍເປັນສະມາທິ ເຮົາກໍຫຼຸດພົ້ນຈາກບ່ວງມານ. ບ່ວງມານຄືຫຍັງ? ບ່ວງມານກໍຄືພວກລາຄະ ໂທສະ ໂມຫະ ໂລພະ ພວກນີ້ຄືບ່ວງມານ ຄືຄວາມຄິດທີ່ອະກຸສົນ ທີ່ມັນທຳລາຍເຮົາ ຂັງເຮົາທຸກພົບທຸກຊາດ ແລະ ເຮົາໄປຍຶດຄວາມຄິດ ໄປຂັງຄວາມຄິດວ່າເປັນຂອງເຮົາ ເຮົາກໍຈົມຢູ່ໃນຄວາມຄິດ ເຮົາກໍຕ້ອງຕາຍໄປ ກໍຕ້ອງຈົມລົງໄປອີກ. ເຂົ້າໃຈບໍ່? ນີ້ເຮົາປະຕິບັດທຳເພື່ອປ່ອຍວາງຈາກຄວາມຄິດ ໂຕ ໂຕນີ້ແຫຼະ ປ່ອຍມັນໄປ. ເຮົາຮູ້ຈັກການທຳງານຂອງມັນ ແລ້ວເຮົາຈະຜ່ອງໃສ ແລ້ວເຮົາຈະມີຄວາມສຸກຫາປະມານບໍ່ໄດ້ເລີຍເດີໂຍມເດີ. ຈົ່ງຈຳໄວ້ໂຕນີ້ ຄັນວ່າເຮົາປະຕິບັດເຫັນແລ້ວ ເຮົາບໍ່ຕ້ອງໄປອວດ ບໍ່ຕ້ອງໄປໂອ້ຫຍັງ. ເຮົາເບິ່ງລົມ ໃຫ້ເບິ່ງໂຕເອງຫຼາຍໆ ເບິ່ງຄວາມຊົ່ວໂຕເອງຫຼາຍໆ ບໍ່ຕ້ອງໄປເບິ່ງຜູ້ອື່ນ ບໍ່ຕ້ອງໄປດັດຜູ້ອື່ນ. ດັດຜູ້ອື່ນມັນບໍ່ແຈ່ມແຈ້ງ ມັນດັດບໍ່ໄດ້. ຂະໜາດເຮົາດັດຈິດໂຕເອງຍັງດັດບໍ່ໄດ້ແມ່ນບໍ່? ດັດໃຫ້ມັນຊື່ນີ້. ຄັນເຈົ້າປະຕິບັດທຳໄປດັດຜູ້ອື່ນນັ້ນ ໂອ້ຍ ໃຫ້ຈັກໃຫ້ຜູ້ນີ້ດີ ຜູ້ນັ້ນດີ ມັນເປັນໄປບໍ່ໄດ້. ແຕ່ລູກເຈົ້ານີ້ນະ ເຮືອນດຽວກັນນີ້ນະ ຫ້າຫົກຄົນນີ້ ເຈົ້າຍັງໄປດັດນິໄສເອື້ອຍໂຕເອງ ນ້ອງໂຕເອງຍັງບໍ່ໄດ້ເລີຍແມ່ນບໍ່? ເຂົາຍັງບໍ່ເຊື່ອຟັງເລີຍ ເຈົ້າຊິໄປດັດຫຍັງຊາວບ້ານເຂົາ? ດັດໂຕເອງຫັ້ນໃຫ້ຫຼຸດພົ້ນໃຫ້ສູງສຸດແຫຼະ ປະເສີດສູງສຸດແລ້ວເດີໂຍມເດີ. ແມ່ນ ຜົມກະຄິດຈັ່ງຊີ້ແຫຼະຄັບ. ຜົມກະຍາກ ເວົ້ານຳຄົນນີ້ຍາກ ຄັນຊິມາໃຫ້ເຂົາເຈົ້າມາເຫັນຄືຜົມເຫັນໃນຕອນນີ້ນະ ຍາກ. ຜົມກໍເລີຍວ່າເອົາເຈົ້າຂອງນີ້ລະໄປຜູ້ດຽວ. ດີລະ ປະເສີດລະ. ໄປກະໄປໃຜໄປມັນ. ຕໍ່ໄປນີ້ ໄປຕາມທາງຂອງເພິ່ນ ຜົມກໍຊິໄປຕາມທາງຂອງຜົມ ຈັ່ງຊີ້ນະ. ແມ່ນລະ ແມ່ນລະ. ທຸກສິ່ງທຸກຢ່າງລົງອະນິດຈັງໝົດເດີໂຍມເດີ. ທຸກສິ່ງທຸກຢ່າງ ເຮົາເກີດຜູ້ດຽວ ເຮົາຕາຍຜູ້ດຽວ. ຂໍເຮົາມີເມດຕາພົມວິຫານສີ່ ມີມັກອົງແປດເປັນກັນລະຍານະມິດ ມີທຳເປັນຂອງເລີດຂອງອົງສຳມາສຳພຸດທະເຈົ້າທີ່ປະສົມບັດໄວ້ໃຫ້ເຮົາໄດ້ບຳເພັນພຽນພາວະນາ ໄດ້ຟັງຄຳສອນ ໄດ້ປະຕິບັດຕາມພໍ່ຂອງເຮົາ ຕາມຄຳສອນຂອງພໍ່ຂອງເຮົາ ຕາມສາສະດາເອກຂອງໂລກ ປະເສີດສູງສຸດ ທຳຂອງອົງສຳມາສຳພຸດທະເຈົ້ານີ້ ຫາຫຍັງປຽບປະມານບໍ່ໄດ້. ຕ້ອງຍົກໄວ້ເຖິງສູງສຸດເລີຍ. ພໍ່ກັບແມ່ເຮົາຕ້ອງຍົກໄວ້ສູງສຸດ. ເຮົາໄດ້ເກີດມາຍ້ອນພໍ່ຍ້ອນແມ່ ໄດ້ພໍ້ຄຳສອນຂອງພໍ່ ຍ້ອນພໍ່ຍ້ອນແມ່ເຮົາເຮັດໃຫ້ເຮົາໄດ້ເກີດມາ ລ້ຽງເຮົາຢ່າງດີ ເຮັດໃຫ້ເຮົາໄດ້ພໍ້ພະພຸດທະສາສະໜາ ເຮັດໃຫ້ເຮົາໄດ້ຟັງທຳເພິ່ນ. ຖ້າເກີດມາປິດປະຕູນະລົກບໍ່ໄດ້ ເຈົ້າຊິເສຍຊາດເກີດເດີໂຍມເດີ. ຕໍ່ໄປຄູບາຊິໃຫ້ພະອາຈານເພິ່ນເທດຕໍ່ເດີ. ໃຫ້ເຈົ້າຟັງຄຳສອນຂອງເພິ່ນເດີ. ຟັງຫຼາຍອົງຫຼາຍຮູບ ມັນຈັ່ງຊິເກີດສະຕິ ເປີດເປັນກຸສົນກັບເຮົາເດີ. ເພາະວ່າຢູ່ອິດສະຣາເອວກະ ມັນກະບໍ່ຄືບ້ານເຮົາເນາະ. ໃຫ້ລະວັງເນື້ອລະວັງໂຕ ໃຫ້ທຳງານຕັ້ງໃຈເດີ. ຢ່າໄປກິນເຫຼົ້າເມົາເບຍແຫຼະ ແມ່ນບໍ່? ໝູ່ຊວນກະບໍ່ນັ້ນ. ມົນພະອາຈານ ມົນ. ໂດຍ ກໍຍັງດີມື້ນີ້. ມົນ ມົນ ມົນ. ແລ້ວ ອາຈານເທີດ. ມົນພະອາຈານເລີດ. ຍາດໂຍມເພິ່ນເບິ່ງຢູ່ ມີຄົນເບິ່ງຢູ່ບໍ່ລູກ? ຟັງ ອັນທຳມະຂອງອົງສຳມາສຳພຸດທະເຈົ້າ ມີຫົວຂໍ້ ມີ ຟັງໄປໂລດ ເປັນທຳໝົດແຫຼະ. ພໍ່ອອກຢູ່ໃສເນາະ? ໂອ້ ແຕ່ວ່າຄົນລາວຫວາ? ຄົນລາວຫວາ ບໍ່ຢູ່ພຸ້ນ? ຄົນໄທ. ຄົນໄທ ໂອ້ ສະກົນນະຄອນ ສະກົນນະຄອນ ບ້ານພະອາຈານໃຫຍ່ເຮົາ ອາຈານຫຼວງປູ່ໝັ້ນ ພະອາຈານສົມພົບ ໄປຢູ່ປະເທດອິດສະຣາເອວ ຫຼວງປູ່ຝາງແມ່ນບໍ່? ທຳງານຫຍັງຢູ່ພຸ້ນເນາະ? ທຳງານໃນບໍລິສັດໄອ້ອາດບັອກອາເມລິກາຄັບ. ອາດບັອກ ຄັບ ບໍລິສັດອາດບັອກອາເມລິກາ ບໍລິສັດອາເມລິກາ. ມັກອົງແປດ ເພິ່ນຟັງມັກອົງແປດໂລດ ມົນ. ຂ້ານ້ອຍເທດມັກອົງແປດບໍ່ເປັນເດ້ ເທດແຕ່ເລື່ອງສະມາທິ ເລື່ອງນັ້ນໄດ້ຢູ່ດອກ. ມົນພະອາຈານ ເພິ່ນມີແລ້ວ ເພິ່ນມີແລ້ວ. ຂ້ານ້ອຍຊິເປັນຜູ້ຟັງມັນ. ອາກາດຕອນນີ້ຫັ້ນເຢັນສະບາຍ ເພາະວ່າມັນປອດໂປ່ງ ມັນໂລ່ງດີ. ແລ້ວກຸຕຸງກຸຕິເດຄັບອາຈານ? ອາຈານຢູ່ຈັ່ງໃດຄັບກຸຕິ? ກຸຕິຍັງບໍ່ມີສັກຫຼັງເລີຍໂຍມເອີຍ. ເອົ້າ ມັນຍັງບໍ່ມີກຸຕິບໍ່ຄັບ? ຍັງປັດນີ້ແຫຼະນີ້ ເຈົ້າເຫັນໝ່ອງນອນເຂົາແລ້ວນີ້ ໝ່ອງທີ່ນັ່ງເທດນີ້ນະ ບໍ່ມີຫຍັງເລີຍນີ້ນະ ນອນໂລ່ງໆຈັ່ງຊີ້ເລີຍໄດ໋. ແລ້ວກະເດ້ກົດອັນໜຶ່ງ ກົດຍ່າງທຸດົງຫັ້ນແຫຼະ. ອັນກຸຕິບໍ່ສຳຄັນດອກ ສຳຄັນທີ່ສຸດຄືນ້ຳ ຄືນ້ຳ ຊິທາງນ້ຳບາດານນີ້ສຳຄັນທີ່ສຸດ. ອັນກຸຕິນອນໃສກໍນອນໄດ້. ມີຍາດໂຍມເພິ່ນກຳລັງເຮັດອີ່ຫຍັງເກາະ ມຸງຫຍ້າ ມຸງຫຍ້າໃຫ້ຢູ່ ມີກຸດແບບທຳ ກຸດແບບຊົ່ວຄາວນະຈານເນາະ ຫຼາຍກຸດຢູ່ ແບບກຸດຊົ່ວຄາວນະ ແບບກະເທີບກະທ່ອມຊົ່ວຄາວນະ. ເຮັດບັດແລ ອັນນັ້ນບໍ່ສຳຄັນດອກ ເອົາສຳຄັນແຕ່ນ້ຳ ຖັງນ້ຳບາດານກ່ອນ. ມົນໆ ພະອາຈານມົນ ໃຫ້ເພິ່ນພັກ ໃຫ້ເພິ່ນພັກເຫິງໆ ຈັກເດືອນໜຶ່ງ ຄ່ອຍໄປໃຫ້ເພິ່ນເມືອ. ຜົມກໍບອກບຸນໝູ່ພວກຢູ່ຄັບ. ບໍ່ນວດແລ້ວກໍ ມົນໆ ໆໆ ຈະເລີດນະກ່ອນ. ເອົາແຫຼະ ຈັກຊິເວົ້າຫຍັງ. ເຈົ້າວ່າຊິເທດມັນ ມັກອົງແປດໄດ້ຈານ. ອັນໃດກໍໄດ້ຄັບ ອັນໃດກໍໄດ້. ນີ້ພໍ່ອອກຖາມ ຄືພໍ່ອອກຊິຖາມເລື່ອງຫຍັງເນາະ ຄູບາກໍບໍ່ຈັກຊິເວົ້າຫຍັງ ມີແຕ່ຖາມສົນທະນາຖາມຕອບນະ ຕາມກຳລັງສະຕິ. ອັນເດີໂຍມທີ່ເບິ່ງຢູ່ເມກາ ຢູ່ຝຣັ່ງເສດ ຢູ່ໄທ ຢູ່ຫຍັງກໍແລ້ວ ຢູ່ລາວເຮົາ ຖາມເຂົ້າມາໄດ້ເດີ ເລື່ອງສະມາທິ ເລື່ອງສະພາວະ ເລື່ອງຫຍັງກໍແລ້ວແຕ່ ແຕ່ຈະມີຄູບາປອງເພິ່ນອ່ານໃຫ້ເບິ່ງຢູ່ ມື້ນີ້ຕອບໄດ້ ຄັນເພິ່ນອ່ານມາ ໄປອ່ານແດ່ຍາປອງ. ໃຜຢາກຖາມເລື່ອງສະພາວະ ເລື່ອງສະມາທິ ຖາມໄດ້. ອາຈານຄັບ ຜົມບໍ່ລົບກວນແລ້ວເດີຄັບ ດຽວຜົມໄປເຮັດທຸລະກ່ອນຄັບ. ໂອເຄ ໂອເຄ ອາຍຸວັນໂນສຸຂັງພະລັງເດີ ອາຍຸໝັ້ນຂວັນຍືນເດີ ຕັ້ງໃຈເດີ. ຈະເລີນເດີ ຈະເລີນໃນທຳ ຢ່າປະສິນ ສະມາທິ ປັນຍາເດີ. ສາທຸ ສາທຸ ອາຍຸວັນໂນສຸຂັງພະລັງເດີ. ສາທຸ. ມົນໆ ຈະເລີນທຳ ຈະເລີນທຳ. ມົນໆ ເທດ ຍາດໂຍມເພິ່ນຟັງຢູ່. ຫັນນະຂວາງ ເຫັນສາມອົງ. ຫັນທາງຂວາງເລີຍ ສາມອົງ. ຈະເລີ່ມເທດ ເປີດ. ອ້າວ ມົນ ວິທີເບິ່ງຈິດອາຈານນະນະ. ພໍລາວໄທເນາະ. ເບິ່ງຈິດອາຈານນະ. ຂອງຄົນນີ້ ເຈົ້າຍັງໄປດັດນິໄສເອື້ອຍຕົວເອງ ນ້ອງຕົວເອງລົງບໍ່ໄດ້ເລີຍແມ່ນບໍ່? ອ້າວ ເຫັນ ມັນຂຶ້ນ ເອົາເລີຍ ເອົາ ເອົາຊິນິມົນຕິ ມົນຕິລະ ເປີດສາກເລີຍ ໂຍມເຂົາລໍຟັງຢູ່. ອາຈານເລີດເປີດກ່ອນ. ອາຈານ ວິທີອາຈານເບິ່ງຈິດອາຈານນະ ຖາມກັນໂລດ ຕອນເວລາສຽງກະທົບຫັ້ນນະ ເວລາອາຈານນັ່ງລົດ ເວລາອາຈານເຈີກັນລະຍານະມິດ ເວລາເຈີ ຄືຂ້ານ້ອຍຮ້າຍອາຈານເກັ່ງຊີ້ ອາຈານຈະຄິດແນວໃດຈັ່ງຊີ້ນະ ສຽງກະທົບເບິ່ງດູ ເປັນຈັ່ງໃດ? ເວລາເຈີສຽງຂ້ານ້ອຍຮ້າຍໂຈນ້ອຍຈັ່ງຊີ້ນະ ສຽງດັງໆຈັ່ງຊີ້ ອາຈານເບິ່ງ ເວລາມັນຄິດເປັນວ່າເປັນຈັ່ງໃດຈິດຫັ້ນນະ? ມັນກະເພື່ອມຢູ່ຫັ້ນນະ ກະເພື່ອມຢູ່ເນາະ. ແມ່ນ ແຕ່ວ່າຮູ້ມັນ ມັນກະ ມັນກະຫາຍໄປແມ່ນບໍ່? ແມ່ນ ໂດຍ ແຕ່ມັນກະມີຢູ່ ມັນກະມີກະເພື່ອມຢູ່. ນັ່ງສະມາທິ ໂຕຫາຍ ຕົກໃຈ ແກ້ຈັ່ງໃດ ພະອາຈານ? ອາຈານ ນັ່ງສະມາທິແລ້ວໂຕຫາຍ ເພິ່ນຕົກໃຈ ແກ້ແນວໃດກັນເນາະ? ກໍໂມທະນາສາທຸ ບໍ່ຕ້ອງແກ້ຫຍັງເລີຍ. ໂຕຫາຍກໍດີແຫຼະ ນັ່ງເພັ່ງຈົນໂຕມັນຫາຍ ກໍຂໍມີສະຕິເທົ່ານັ້ນເດີ. ຂໍໃຫ້ມີສະຕິ ສະຕິວ່າມັນບໍ່ມີຕົວຕົນ ວ່າມັນຫາຍ ເພັ່ງໄປໂລດ. ເພັ່ງລົມໄປເລື້ອຍ ໃຫ້ເຫັນລົມຢ່າງດຽວ ແລ້ວເວລາຈະອອກມາສະມາທິ ເຈົ້າຈະພິຈາລະນາ ໂອ້ ອັນນີ້ສິ່ງເກີດ ນີ້ກໍບໍ່ທ່ຽງ ໃຫ້ເປັນ ຢ່າໄປຕິດໃນສຸກກໍພໍ ວ່າຕົວຕົນມັນຫາຍແລ້ວ ວ່າຫຼົງຕົວເອງບໍ່ໄດ້ເດ້. ໃຫ້ຮູ້ຈັກມັນຊື່ໆ ອັນນີ້ກໍບໍ່ທ່ຽງ. ມົນ ມົນ ອາຈານ. ແຕ່ວ່ານັ່ງ ພາກັນນັ່ງຢູ່ນັ້ນແຫຼະ. 1 ຊົ່ວໂມງ ປວດຂາ ປວດຂາຫຼາຍ. ຕອບຄຳຖາມເຂົາກ່ອນ. ເຮັດຈັ່ງໃດ? ຕອບຄຳຖາມ. ນັ່ງສະມາທິ 1 ຊົ່ວໂມງແລ້ວເພິ່ນປວດຂາ ຊິເຮັດຈັ່ງໃດ? ລຸກໄປຍ່າງນັ້ນແຫຼະ. ກໍປ່ຽນອິລິຍາບົດ. ຖ້າເກີດເຮົາທົນບໍ່ໄດ້ ມັນເກີດເວທະນາໜັກ ເກີດເວທະນາໜັກ ເຮົາກໍອອກປ່ຽນອິລິຍາບົດໄປຍ່າງ ໄປຍ່າງແລ້ວມາເລີ່ມຕົ້ນຝຶກສະມາທິໃໝ່. ແຕ່ວ່າເຮົາຝຶກເລື້ອຍໆ ຖີ່ໆເຂົ້າໄປ ດຽວການເວທະນາມັນຈະຫາຍໄປ ຫາຍໄປ. ການທຸກຂອງເວທະນາແຮງທີ່ສຸດນີ້ ນັ່ງຮອດ 2 ຊົ່ວໂມງ 2 ຊົ່ວໂມງເຄິ່ງນີ້ ເວທະນາຈະປວດຢ່າງທົນທຸກທໍລະມານເລີຍ. ຂໍພຽງແຕ່ວ່າເຮົາຕັ້ງໝັ້ນ ກັ້ນໃຈໄດ້. ຄັນເກີດວ່າເຮົາມອບກາຍຖວາຍຊີວິດອີ່ຫຼີ ເຮົາກັ້ນໃຈໃຫ້ມັນຜ່ານຈາກ 2 ຊົ່ວໂມງເຄິ່ງນະ. ຖ້າມັນຜ່ານຈາກ 2 ຊົ່ວໂມງເຄິ່ງ 3 ຊົ່ວໂມງເຄິ່ງ 4 ຊົ່ວໂມງ 5 ຊົ່ວໂມງ 6 ຊົ່ວໂມງ ຈົນຮອດແຈ້ງ ດຽວມັນຈະອີ່ມເອງ. ເຮັດໄປເລື້ອຍໆ. ຖ້າເກີດວ່າເຮົາທົນບໍ່ໄດ້ອີ່ຫຼີຫຼໍ ເຮົາກໍຄ່ອຍ ຢ່າໄປເອົາບາດດຽວ ເຮົາກໍຄ່ອຍຂະຫຍັບຂຶ້ນໄປ ຊົ່ວໂມງໜຶ່ງເປັນຊົ່ວໂມງເຄິ່ງ ເປັນ 2 ຊົ່ວໂມງ ເປັນ 2 ຊົ່ວໂມງເຄິ່ງ ໄປເລື້ອຍໆ. ແຕ່ວ່າເຮົາມີຄວາມພຽນເກີດຂຶ້ນເລື້ອຍໆ ເລື້ອຍໆ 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 ດຽວມັນຈະ ແຕ່ວ່າຄວາມພຽນນີ້ເຮົາຕ້ອງປ່ຽນຫຼາຍອິລິຍາບົດໄດ໋. ທັງນັ່ງ ທັງຍ່າງ. ກ່ອນເຮົາຊິນັ່ງ ເຮົາຍ່າງກ່ອນ ຈັກ 2 ຊົ່ວໂມງນີ້ ນັ່ງ ຍ່າງ. ຄັນເຈົ້າຍ່າງໄດ້ 2 ຊົ່ວໂມງ ເຈົ້າມານັ່ງ ເຈົ້ານັ່ງໄດ້ 3 ຊົ່ວໂມງແນ່ນອນ. ແຕ່ວ່າຕ້ອງມີສະຕິເດ້ ບໍ່ແມ່ນວ່າຍ່າງຈົງກົມ ຍ່າງໄປຄິດລອຍຢູ່ ໂຕຍ່າງແຕ່ຈິດໄປທາງອື່ນບໍ່ໄດ້ເດ້. ຕ້ອງຈິດຢູ່ກັບເນື້ອກັບໂຕ ຢູ່ກັບຄວາມຮູ້ສຶກ ສຳຜັດໄດ້ ແລ້ວຈະເກີດເຮົານັ່ງນີ້ ນັ່ງແບບ ໂອ້ຍ ມີຄວາມສຸກທີ່ສຸດແຫຼະ. ກ່ອນຊິນັ່ງ ທ້ອງເຮົາບໍ່ຕ້ອງໃຫ້ມັນອີ່ມ ແລ້ວກໍຮ່າງກາຍເຮົາບໍ່ໃຫ້ມັນໜຽວເນີນໜະເດ້. ກ່ອນຊິນັ່ງສະມາທິ ເຂົ້າສະມາທິນີ້ ໃຫ້ເພັ່ງເຫັນລົມຢ່າງດຽວ ຄວາມເຂົ້າອອກ ເຂົ້າອອກຢ່າງ ບໍ່ຕ້ອງເຫັນຄວາມເກີດດັບ ໃຫ້ເຫັນລົມຢ່າງດຽວ ມັນຈະແໜ້ນຂຶ້ນ ແໜ້ນຂຶ້ນ ດຶງຂຶ້ນເລີຍ. ໃຫ້ຕັ້ງໝັ້ນແບບ ຈະມີຄວາມສຸກ ປຽບສະເໝືອນກັບເຮົານັ່ງຢູ່ໃນພື້ນກາງອາກາດແຫຼະ ມັນຈະບໍ່ມີຄວາມເວທະນາເກີດຂຶ້ນເລີຍ. ຖ້າເຮົາເພັ່ງເຫັນລົມຢ່າງດຽວໄດ໋ ບໍ່ໃຫ້ເຫັນຄວາມເກີດດັບ ເຫັນລົມຢ່າງດຽວ ຈະບໍ່ມີຄວາມເຈັບປວດເລີຍ. 3 ຊົ່ວໂມງກໍນັ່ງໄດ້. ຖ້າມັນອີ່ມ ປຽບທີ່ມັນນັ່ງສະມາທິນີ້ ປຽບສະເໝືອນເຮົາສັນເຂົ້າ ມັນຫິວຫຼາຍ ມັນສັນຫຼາຍຫັ້ນນະ. ຖ້າຫິວໜ້ອຍ ມັນກໍສັນໜ້ອຍ. ສະມາທິມັນເປັນສະໄຕແບບນີ້ ໃຫ້ຕັ້ງໝັ້ນ. ຂໍພຽງແຕ່ວ່າໃຫ້ມີສະຕິຢູ່ໃນຫູດັງພໍ. ມັນຈະຄິດຫຍັງ ເຫັນຄວາມເກີດດັບ ເກີດດັບ ເກີດດັບ. ເມື່ອມັນເຫັນປຶບ ມັນກໍດັບໄປປຶບ. ຖ້າວ່າເຮົາບໍ່ມີສະຕິ ມັນກໍຈະເລື່ອຍຍາວໄປເລີຍ. ເຮົາດຶງຖານກັບມາ ເອົາຖານ ເອົາສະຕິຕັ້ງໄວ້ໃນຫູດັງນີ້ ດຶງກັບມາ ເພື່ອທີ່ຈະໃຫ້ຄວາມຄິດ ເພື່ອທີ່ຈະບໍ່ໃຫ້ຄວາມປຸງແຕ່ງມັນປຸງໄປ. ຕົວນີ້ແຫຼະເດີ ຕັ້ງໃຈສາທຸ ໂມທະນາບຸນເຮົາປະເສີດແລ້ວ ເຮົາເຮັດໄດ້ສ່ຳນັ້ນ. ມົນພະອາຈານ. ຮັບຮອງຍັງເບິ່ງຄຳຖາມ. ຄັນຢາກເຫັນຈິດຕົວເອງເນາະ ຊິເວົ້າຕໍ່ເນາະ. ຄັນໃຜຢາກເຫັນຈິດຕົວເອງແທ້ໆນະ ຕ້ອງໄປໂດຍລຳພັງ. ຄູບາເວົ້າກະຊິບໍ່ເຊື່ອດອກ ໄປລອງເບິ່ງຜູ້ດຽວເດີ. ໄປເຂົ້າປ່າ ແລ້ວເຂົ້າເຂົາ ຢູ່ຖ້ຳ ຢູ່ຜີປ່າຊ້າ ຈະເຫັນຈິດຕົວເອງເລີຍ. ຜີປ່າຊ້າຮ້າງ ຄືເຮົາ ຄູບາໄປນີ້ ແຕ່ລະຄັ້ງນີ້ ຍ່າງຈາລິກທຸດົງນີ້ ຕັ້ງແຕ່ໃຕ້ຮອດເໜືອນີ້ ຄູບາເຂົ້າຜີປ່າຊ້ານີ້ ເຫັນຈິດຕົວເອງ ບໍ່ແມ່ນວ່ານັ້ນໃດ ຍິ່ງເຫັນຍິ່ງມ່ວນ. ເບິ່ງຈິດນີ້ ປຽບສະເໝືອນກັບເຮົາເບິ່ງຜູ້ຮ້າຍ ຕຳຫຼວດເບິ່ງຜູ້ຮ້າຍຈັບໂຈນນີ້ນະ ໂອ້ຍ ມ່ວນສຸດໆ ອະ. ເຫັນມັນໂດດຫັ້ນໂດດນີ້ ໂດດຫັ້ນໂດດນີ້ ມັນຄິດວອກແວກ ມັນຄິດຢ້ານນັ້ນຢ້ານນີ້ ມັນຢ້ານ ມັນປຸງແຕ່ງຕ່າງໆນານາເລີຍ. ມັນຕ່າງ ໂອ້ ດຽວມັນຫຼອກກູໄດ໋ ດຽວມັນເອົາຂາກູ ອັນດຽວມັນເປັນໂຕໃຫຍ່ໆ ຫົວໃຫຍ່ໆເດ້ ມັນອອກມາປຶບ ໂອ້ ເຮົານັ່ງຢູ່ນີ້ ຖ້າມັນໂຜມາເປັນໂຕໃຫຍ່ນີ້ ເຮົາບໍ່ຕາຍບໍ? ມັນຈະຄິດຈັ່ງຊີ້ເລີຍ. ເຮົາກໍຊິຢ້ານແລ້ວ ມັນຢ້ານ ແລ້ວກໍສັ່ນ ຂາສັ່ນ ໃນໃຈວືກວັກວືກວັກ ເຮົາກໍຊິຍ່າງໜີ. ແລ້ວ ໂອ້ຍ ມຶງຫຼອກກູແລ້ວ ຈັ່ງຊີ້ປຶບ ຄືຄູບານອນຢູ່ຜີປ່າຊ້າ 17 ຄືນ 17 ມື້ ສຽງສັງກະສີມັນເຄາະປັງ ປັງ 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 ກໍເບິ່ງຢູ່ ແມ່ນໃຜເຄາະໂດ ມັນຄິດໂດ ວອກແວກ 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 ມັນຊິແລ່ນ ມັນຈະພາແລ່ນ. ໂອ້ຍ ເຫັນມຶງແລ້ວ ບໍ່ຕົວະກູດອກ ກູບໍ່ມີແລ່ນ ມຶງຕາຍໂລດ ມອບໃຫ້ພະພຸດ ພະທຳ ພະສົງເລີຍ. ນອນນັ່ງເບິ່ງລົມຢູ່ຫັ້ນ ເບິ່ງມັນ ບໍ່ເພັ່ງເດ້. ຄັນເພັ່ງຈັກໄດ້ ເພັ່ງຈະບໍ່ເຫັນຄວາມເກີດດັບເດ້ ຈະບໍ່ເຫັນຈິດເດ້. ຄັນເພັ່ງນະ ເຮົາເບິ່ງທຳມະຊາດ ບໍ່ຕ້ອງໄປເພັ່ງ ເບິ່ງມັນຄິດ. ນັ່ງຢູ່ຜີປ່າຊ້າຄືກັນ ຄັນເຮົາຢ້ານຜີ ເຮົາບໍ່ຕ້ອງຫຼັບຕາ ນັ່ງເບິ່ງຈິດ ເບິ່ງຄວາມຄິດນີ້. ແລກໆ ເຂົ້າກາງເວັນກ່ອນ ຈັກ 5-6 ມື້ ຈັກ 30 ມື້ ແລ້ວເຂົ້າກາງຄືນ. ເຂົ້າກາງຄືນບາດນີ້ ຄ່ຳ 3-4 ທຸ່ມ ຄ່ຳໄປ ດຽວມັນເຂົ້າຄູ່ມື້ ຄູ່ມື້ ດຽວມັນເຊົາຢ້ານ ດຽວເຮົາຈະເຫັນ. ຖ້າເຈົ້າເຊົາຢ້ານຜີ ປຽບສະເໝືອນກັບເຈົ້າປົດໝາກຫີນພູເຂົາອອກລູກໜຶ່ງອະ ຈາກໜ້າອົກເຈົ້າ. ເຈົ້າໄປເຂ່ຍເບິ່ງໂລດ ໄປເຂ່ຍເບິ່ງໂລງສົບທີ່ເຂົາຝັງຕາຍໂຫງນີ້. ຄູບາໄປນອນຂ້າງໆໂລງ ໄປນອນຂ້າງໆອັນທີ່ເຂົາຝັງຕາຍໂຫງຫັ້ນນະ ໄປນອນຢູ່ຂ້າງຈັ່ງຊີ້ ໄປນັ່ງພິຈາລະນາ ໂອ້ ກູກໍຊິຕາຍແບບນີ້ຄືກັນຕົວະ ຄິດໄປ. ແລະເມື່ອຮ່າງກາຍນີ້ກັບຈິດນີ້ມັນຄົນລະສ່ວນກັນນະ. ຄັນເກີດຮ່າງກາຍຕາຍ ຈິດມັນບໍ່ຕາຍ ແລ້ວເຮົາຊິຢ້ານຫຍັງ? ນີ້ ມັນເກີດປັນຍາເດ້ບາດນີ້ໄດ໋. ມັນແຍກນາມແຍກຮູບເລີຍໄດ໋. ແຍກນາມແຍກຮູບ ຮູບຄືຫຍັງ? ນາມຄືຫຍັງ? ນາມກໍຄືຈິດ ຮູບກໍຄືຮ່າງກາຍ. ມັນແຍກເລີຍວ່າມັນຄົນລະສ່ວນກັນ. ປຽບສະເໝືອນກັບເຮົາເຫັນເຂົາຈູດສົບນີ້ນະ ເຮົາໄປຢືນເບິ່ງນີ້ ອຸປະມາວ່າໄປຢືນເບິ່ງຄົນຈູດສົບນີ້ ນັ່ງສະມາທິໄໝລູກ? ນັ່ງສະມາທິໄໝ ຜູ້ທີ່ບໍ່ໄດ້ອັນນັ້ນນະ ເບິ່ງຄົນຈູດສົບ ແລ້ວເຮົາບໍ່ໄດ້ເຈັບເດ້ ເຈັບຢູ່ບໍ່ອາຈານ? ເວລາເບິ່ງຄົນຈູດສົບນະ ເຈັບບໍ່? ບໍ່ເຈັບດອກ. ເມື່ອບໍ່ເຈັບ ບໍ່ເຈັບກໍປຽບສະເໝືອນກັບຈິດເຮົາກັບຮ່າງກາຍນີ້ ມັນຄົນລະສ່ວນກັນເລີຍ. ເຮົາກໍເບິ່ງວ່າ ໂອ້ ເມື່ອຮ່າງກາຍຕາຍ ຈິດມັນບໍ່ໄດ້ຕາຍ ຈິດມັນຕ້ອງໄປຕໍ່ ມັນຄົນລະສ່ວນລະ ເຮົາແຍກໄດ້ເລີຍ. ອັນນີ້ຄືການຢູ່ໃນຜີປ່າຊ້າ ມັນປະເສີດສູງສຸດ. ຄືຄູບາຈຳຢູ່ຜີປ່າຊ້າ 3 ເດືອນປຶບນີ້ ອັນນີ້ບໍ່ໄດ້ເວົ້າຊ້ຳເຕີມດອກ ເວົ້າໃຫ້ຄົນເຂົ້າໃຈ ແລະ ເວົ້າໃຫ້ຄົນກ້າເຂົ້າຜີປ່າຊ້າ. ຜີປ່າຊ້ານີ້ປະເສີດສູງສຸດ ມັນເປັນສູນລວມ ເປັນພະທີ່ວ່າມັກໄປພິຈາລະນາອະສຸພະ ແລະ ເຫັນຈິດຕົວເອງ ເຫັນຄວາມເກີດດັບ ແລະ ເຮັດໃຫ້ຕົວເອງບໍ່ຢ້ານຫຍັງ. ເມື່ອບໍ່ຢ້ານຜີແລ້ວ ມັນກໍບໍ່ຢ້ານຄວາມຕາຍ ມັນກໍໄປປີກວິເວກໄດ້ ໄປພູເຂົາກໍໄດ້ ໄປປ່າກໍໄດ້ ໄປຫຍັງກໍໄດ້ ມັນບໍ່ໄດ້ຢ້ານຫຍັງເລີຍ. ມັນບໍ່ຢ້ານຫຍັງ ເມື່ອບໍ່ຢ້ານຫຍັງ ເຈົ້າກໍປະເສີດສູງສຸດແຫຼະ ແລ້ວເຈົ້າກໍໄປໃສໄດ້. ເຂົ້າປ່າ ເມື່ອຍເຂົ້າປ່າແລ້ວເຂົ້າປ່າຊ້າ ເມື່ອຍເຂົ້າປ່າຊ້າແລ້ວກໍເຂົ້າໄປເດີນ ໄປເດີນປັນຍາ ສຽງກະທົບຈາກກັນລະຍານະມິດ ຈາກພໍ່ແມ່ຄູບາອາຈານ ຈາກພະອາຈານ ມັນກະທົບໄດ້ທັງໝົດ ມັນເຂົ້າທັງຫູ ທັງຕາ ທັງລີ້ນ ທັງດັງ ເຂົ້າໄປໝົດ ອາຍະຕະນະທັງຫົກ. ມັນເຈີຫຍັງມາປຶບ ມັນຮັບໄດ້ ມັນໂຍນຖິ້ມ ຮັບໄດ້ ໂຍນຖິ້ມ ເອົາລົງ ອະນິດຈັງ ອະນິດຈັງ ເຂົ້າມາ. ຄັນເກີດວ່າເຮົາບໍ່ຊະນະຄວາມຢ້ານນີ້ ເຮົາໄປໃສນີ້ ຂາມັນນີ້ ມັນຈະກ້າວອອກບໍ່ໄດ້ ມັນສັ່ນ ຕອດໆໆໆ ມັນຢ້ານນະ ມັນຢ້ານ ມັນຍ່າງໄປໃສກໍບໍ່ໄດ້. ມື້ແລກນີ້ ຄືຄູບາເຂົ້າໄປຜີປ່າຊ້າ ຜີປ່າຊ້າຮ້າງພ້ອມ ມັນກ້າວຂາອອກບໍ່ໄດ້ ມັນສັ່ນນະ ມັນປວດຍ່ຽວອະ ມັນບໍ່ກ້າລຸກໄປຍ່ຽວນະ ມັນກໍນັ່ງຢູ່ຫັ້ນແຫຼະ ຈົນສອດແຈ້ງອະ. ແຕ່ວ່າມັນມີຜົນດີໃດ໋ ຜົນດີຫຍັງ? ຄືມັນໄດ້ສະມາທິ ມັນບໍ່ກ້າລຸກ ມັນກໍນັ່ງຢູ່ຫັ້ນ ທົນເວທະນາໄດ້ເດ້. ແລ້ວໄປຍ່ຽວໃຊ່ໄໝ? ບໍ່ຍ່ຽວບໍ່? ບໍ່ຍ່ຽວ ເຊົາຍ່ຽວເລີຍ ເຊົາຍ່ຽວເລີຍ ໄປຍ່ຽວຕອນເຊົ້າ ມັນແຈ້ງແລ້ວປຶບ ໄດ້ຍິນສຽງກະຖັງໂປ່ງ ແລ້ວຈັ່ງລຸກໄປຍ່ຽວ ແລ້ວກໍມາພິຈາລະນາເບິ່ງ ໂອ້ ສຸດທ້າຍມາ ມັນໄປເຫັນຄວາມບັນຍາງອອກຈາກຜີປ່າຊ້າ ມັນເຫັນເດ້ ມັນນີ້ ເຫັນຫຍັງ? ມັນພູມໃຈ ໂອ້ ກູເອົາຊະນະມັນໄດ້ແລ້ວຕິນີ້ ມັນຄິດຈັ່ງຊັ້ນນະ. ໂອ້ ທີ່ແທ້ມັນກໍຫຼອກເຮົານີ້ຫວ່າ. ມື້ໜ້າໄປອີກ ມັນຫຍາມເດ້ ບັດນີ້ຫຍາມໄປເລື້ອຍໆ ວັນສິນດັບມັນກໍໄປ ບັດນີ້ມັນບໍ່ຢ້ານຫຍັງເລີຍ. ຄູບາເຂົ້າໄປພິພາກສາມື້ປະຈຳພິພາກສາຢູ່ 3 ເດືອນນະ ມື້ແລກອະ ອັນເຂົາຈູດສົບແລ້ວເຂົາໄປລ້າງນ້ຳ ລ້າງກະດູກຫັ້ນນະອາຈານ ຢູ່ໃນໂອ່ງຫັ້ນນະ. ໂດຍ. ຄູບາບັດໄປນອນຢູ່ຫັ້ນ ໄປນອນຫັ້ນບັດ ຜີນັ້ນ ອັນສາລານັ້ນ ເຂົາເອົາຝັງທັບຜີຕາຍຜ່າຜ້າສາມສົບ ແລະໃນອ່າງນ້ຳນັ້ນນະ ມັນມີແຕ່ກະດູກ. ຂ້ານ້ອຍກໍບໍ່ຮູ້ຈັກໃດ ຂ້ານ້ອຍກໍຕັກນ້ຳ ນ້ຳສີດຳໆ ຕັກຂຶ້ນມາແປງຟັນນະ ນ້ຳມັນສີເຂັ້ມໆໜ້ອຍໜຶ່ງ ບັດນີ້ ມັນຄືເຂັ້ມຄັກແທ້ຫວາ ກໍບໍ່ສົນໃຈ ກໍອາບເສີຍລະ. ເພາະມັນຕົວໜຽວເດ້ ຊິນັ່ງສະມາທິເດ້ ຄູບາຕ້ອງຊຳລະຕົວໃຫ້ມັນບໍ່ໜຽວ. ຕອນເຊົ້າມາກໍໂຍມມາ ແລ້ວກໍບອກໂຍມວ່າ ໂຍມເອີຍ ເຈົ້າເຮັດຄວາມສະອາດແລ້ວ ລາວກໍໄປລ້າງ ໄປຕັກນ້ຳມາ ມີແຕ່ເສດກະດູກ. ໂອ້ຍ ຕອນເຊົ້າມາ ມີແຕ່ກະດູກຄັກຊາກຢູ່. ແລະຄູບາຢູ່ໃນພິພາກສານັ້ນ 3 ເດືອນ ກວ່າຄູບາຊິເອົາຊະນະຄວາມຢ້ານໄດ້. ໂອ້ຍ ມື້ 16 ມື້ນີ້ ມັນທຸບ ເວົ້າງ່າຍໆແນ່ ແຕ່ສຽງມັນທຸບ ຫຼືວ່າສຽງຈິດຕົວເອງກໍບໍ່ຈັກ ຕຸບ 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 ຄືມັນຊິຮື້ແຜ່ນດິນໃສ່ນີ້ ກໍນັ່ງຢູ່ຫັ້ນແຫຼະ ຍອມຕາຍ ມອບໃຫ້ພະພຸດ ພະທຳ ພະສົງ. ສຸດທ້າຍມາ 16 17 ມື້ ຜ່ານໄປໄດ້ເສີຍ. ນັບຈາກມື້ນັ້ນມາກໍບໍ່ເຄີຍຄິດຢ້ານຫຍັງເລີຍ ເຂົ້າພິພາກສາມາຕະຫຼອດ. ຖາມວ່າເຫັນເປັນພາບ ຫຼືເຫັນເປັນຄວາມຄິດ? ບໍ່ໄດ້ເຫັນຫຍັງ ແຄ່ມີສຽງຊື່ໆ ຈິດຕົວເອງນີ້ແຫຼະ ເຫັນຈິດຕົວເອງນີ້ແຫຼະ ເຫັນມັນຢ້ານ ບໍ່ໄດ້ເຫັນຜີດອກ. ຜີນັ້ນມັນເປັນດວງວິນຍານ ເຫັນບໍ່ໄດ້ດອກ ມັນແຄ່ສຳຜັດໄດ້ຊື່ໆ ບໍ່ຕ້ອງໄປຮູ້. ຄັນຄູບາເວົ້າໄປລະ ມັນຊິກາຍເປັນອັນນັ້ນ ໃຫ້ສຳຜັດເອງເດີ ວ່າຜີມີຈິງບໍ່ ຫຼືບໍ່ມີຈິງ ຕ້ອງເຂົ້າໄປເບິ່ງຕົວເອງ ເຖິງຈະຮູ້. ເພາະວ່າຄູບານີ້ພັກນອນຈາກໃຕ້ຮອດເໜືອນີ້ ສ່ວນຫຼາຍນີ້ຄູບາຈະນອນພິພາກສາຕະຫຼອດເວລາ 4 ປີ. ເອົາພິພາກສານີ້ ເວລາບໍ່ມີນ້ຳກິນນີ້ ຈານ ໄປຫາເກັບນ້ຳຂວດໃນພິພາກສານະ ຫິວນ້ຳນີ້ນະ ພໍໄດ້ສັນ ພໍປະຄອງຊີວິດຕົວເອງ. ຍ່າງປຶບໆໆໆໆ ເພາະເຮົາພັນສາໜ້ອຍເດ້ ເຮົາບໍ່ກ້ານອນວັດ ຢ້ານເຂົາຖາມຫັ້ນນະ ອາຍເຂົາ ເປັນພະທຸດົງ ພັນສາໜ້ອຍ. ເຫັນພິພາກສາລອດ ຄຶບ ເຂົ້າໄປກໍນອນປົກກາງກົດ ແລ້ວກໍບາງມື້ກໍບໍ່ກາງ ນັ່ງພາວະນາເລີຍ. ແຈ້ງແລ້ວກໍໄປບິນທະບາດຕໍ່ ໄປຕໍ່ ເຂົ້າມາປຶບ ເຂົ້າພິພາກສາຕະຫຼອດເວລາ ຈັ່ງຊັ້ນ ຕະຫຼອດເວລາ 4 ປີ 5 ປີ ຂ້ານ້ອຍເຮັດມາແບບຈົນຊິນວ່າຊັ້ນຊະ. ຢູ່ໃນຖ້ຳ 5-6 ເດືອນ ໄປບິນທະບາດຢູ່ໄປ ກັດສາທຸ ເຮົາຍັງບຸນມີ ຈັ່ງຈະບໍ່ເປັນບາບເປັນ ມັນຍັງຕັ້ງສະຕິໄດ້ເທົ່າຄູ່ມື້ນີ້ ໄດ້ພໍ່ແມ່ຄູບາອາຈານໄປແກ້ສະພາວະ ຄືຫຼວງຕາສິນຊັບ ຄືພໍ່ທ່ານສົມບູນ ຫຼາຍອົງຫຼາຍຮູບ ທີ່ວ່າເຂົາເວົ້າເລື່ອງສະຕິໃຫ້ຟັງ ເວົ້າເລື່ອງອານາປານະສະຕິ ເວົ້າເລື່ອງເຮົາເຫັນຄວາມເກີດດັບ ເຫັນສະພາວະນັ້ນສະພາວະນີ້ ເຫັນຈິດຕົວເອງດິ້ງຂຶ້ນດິ້ງລົງ ເຫັນແບບສະພາວະປີຕິໂລດໂຜນ. ຍ້ອນຫຍັງ? ຄົນທີ່ເປີດນີ້ ຈູດທຽນໃຫ້ຄູບາເປັນຄົນແລກນີ້ ຄືພະອາຈານສົມຫວັງ ພະອາຈານທອງໃບ ເປັນພໍ່ຄົນທີສອງເລີຍແຫຼະ. ຖ້າຄູບາບໍ່ໄດ້ພໍ່ແມ່ຄູບາອາຈານສອນ ຄູບາກໍຊິມາໄດ້ຈຸດຕົງນີ້ບໍ່ໄດ້. ເພາະວ່າເປັນໜີ້ບຸນຄຸນເພິ່ນ. ຄູບາກໍໃຊ້ການບຳເພັນພຽນພາວະນາ ການຈະເລີນສະມາທິ ຈະເລີນສະຕິ ໂດຍການປະຕິບັດທຳບູຊາອົງສຳມາສຳພຸດທະເຈົ້າ ປະຕິບັດທຳບູຊາຂອງພໍ່ແມ່ຄູບາອາຈານທຸກອົງທຸກຮູບ ແລ້ວກະມະຫາສຸວັນ ເປັນອຸປະຊາຂອງຄູບາ ບໍ່ເຄີຍລືມ ໄດ້ເຄີຍໄປກາບເພິ່ນ ແຕ່ຊ່ວງນີ້ຍັງ ປີນີ້ຍັງບໍ່ທັນໄປ ມີໂອກາດກໍຊິໄດ້ໄປກາບເພິ່ນ. ຖ້າເຜື່ອເພິ່ນບໍ່ບວດໃຫ້ ຄູບາກໍຊິບໍ່ເຫັນທຳ ຄູບາກໍຊິງົມ ກໍຊິຫຼົງຢູ່ຈັ່ງຊີ້. ນີ້ຄູບາມາ ຈີແສງສະຫວ່າງ ບໍ່ໜ້ອຍກໍຫຼາຍເນາະອາຈານເນາະ ຖືວ່າເກີດມາບໍ່ເສຍຊາດເກີດ ໄດ້ຍິນຟັງທຳອົງສຳມາສຳພຸດທະເຈົ້າ ໄດ້ປະຕິບັດທຳບູຊາ ໄດ້ຈາລິກທຸດົງນຳພໍ່ແມ່ຄູບາອາຈານ ບໍ່ວ່າພະອາຈານໃຫຍ່ ອາຈານຈະລັນບໍ ພະທານສົມບູນບໍ ອາຈານແຕ່ລະອົງແຕ່ລະຮູບ ອາຈານຍາທ່ານແກ້ວອຸດອນບໍ ໄດ້ປະຕິບັດ ໄດ້ປະພຶດປະຕິບັດນຳທຸກອົງທຸກຮູບນຳພໍ່ແມ່ຄູບາອາຈານ ແຕ່ວ່າບາງຄັ້ງຂ້ານ້ອຍກໍຍັງສົງການ ກໍຍັງບໍ່ໄດ້ໄປກາບ ແຕ່ວ່າຂ້ານ້ອຍປະຕິບັດທຳບູຊາ ຖືວ່າຂ້ານ້ອຍກໍຮັກສາກົດຂອງພໍ່ແມ່ຄູບາອາຈານໄວ້ ຖືວ່າຂ້ານ້ອຍກໍພູມໃຈ ໄດ້ປະຕິບັດທຳບູຊາແຕ່ລະມື້ແຕ່ລະມື້ເນາະອາຈານເນາະ. ເຖິງເຮົາບໍ່ໄດ້ໄປ ແຕ່ວ່າເຮົາໄດ້ປະຕິບັດທຳບູຊາພໍ່ແມ່ຄູບາອາຈານເດີ ທຸກອົງທຸກຮູບ ຂ້ານ້ອຍ ນຶກເຖິງຄຸນ ນຶກເຖິງຄຸນຂອງພໍ່ແມ່ຄູບາອາຈານ ຂອງອົງສຳມາສຳພຸດທະເຈົ້າ ບຸນໃດກຸສົນໃດ ທີ່ວ່າຂ້ານ້ອຍໄດ້ບຳເພັນພຽນພາວະນາ ພໍ່ແມ່ຄູບາອາຈານ ອຸປັດຊາ ຈົ່ງມີສ່ວນແຫ່ງບຸນ ປັດໄຈສີ່ ໂພຊະນະອາຫານ ຈົ່ງມີສ່ວນແຫ່ງບຸນທີ່ໄດ້ໂອນມາ ປັດໄຈໄດ້ສ້າງສຳນັກສົງແຫ່ງນີ້ ຕອນນີ້ໄດ້ສ້າງຫ້ອງນ້ຳແລ້ວແລ້ວ ສ້າງຖ້ຳຕໍ່ ທີ່ພໍ່ແມ່ ທີ່ວ່າຍາດໂຍມໂອນປັດໄຈມາ ຄູບາຂໍການປະຕິບັດຂອງຄູບາກັບສາມະເນນນ້ອຍນີ້ ຂໍໂຍມຈົ່ງມີສ່ວນແຫ່ງບຸນ ທຸກຂັ້ນຕອນແຕ່ລະມື້ແຕ່ລະມື້ທີ່ປະຕິບັດທຳບູຊາພໍ່ແມ່ຄູບາອາຈານ ບຸນແຫ່ງນັ້ນ ຍາດໂຍມຈົ່ງມີສ່ວນແຫ່ງບຸນນັ້ນດ້ວຍເຖີດ. ຕໍ່ໄປຊິຟັງໃຫ້ພໍ່ແມ່ຄູບາອາຈານເທດຕໍ່ເດີ. ມີແຕ່ຢາກຮູ້ ຖາມ ຈຳພັນສາຢູ່ແຂວງໃດຄັນເນາະ ຢູ່ເມືອງໃດ? ປີໃດ? ປີນີ້ເພິ່ນຖາມ ຈຳພັນສາຢູ່ ປີນີ້ ເມືອງໃດ? ຄັນຄູບາເຮັດຖ້ຳແລ້ວ ຄູບາກໍຊິຈຳພັນສາຢູ່ໃນຖ້ຳນີ້. ຖ້າເຮັດຖ້ຳບໍ່ແລ້ວກໍຍັງເວົ້າບໍ່ໄດ້ ບາງທີກໍຊິເຂົ້າຜີປ່າຊ້າ 3 ເດືອນ ບາງທີກໍຊິຢູ່ໃນຖ້ຳ ຍັງເວົ້າບໍ່ໄດ້ເດີ. ວ່າຢູ່ເມືອງໃດແຂວງໃດ? ຮະ? ຢູ່ເມືອງໃດແຂວງໃດ? ເອົ້າ ຢູ່ແຂວງສະຫວັນນະເຂດນີ້ແຫຼະ ຢູ່ເມືອງຊົນບູລີ. ສຳນັກສົງພູກະປີດ. ມົນພະອາຈານ ເທດ ຖາມແລ້ວບໍ່? ວ່າເທີຖາມແລ້ວບໍ່? ໝົດແລ້ວ ຊິເບິດແລ້ວເນາະ. ເອີ ທຳມະດາແຫຼະ. ມື້ນີ້ກໍຖືວ່າໄດ້ເປັນວັນທີ 2 ທີ່ໄດ້ມານັ່ງສົນທະນາທຳກັນເນາະ. ໂດຍ ອາຈານເມດຕາ ສາທຸ ສາທຸ. ການມານັ່ງສົນທະນາເຫິງແລ້ວ ບໍ່ໄດ້ເຈີ ບໍ່ໄດ້ເຫັນກັນ ຖືວ່າເປັນໂອກາດອັນດີໃຫ້ມານັ່ງສົນທະນາ ໄລຟ໌ສົດກໍບໍ່ເຄີຍມານັ່ງໄລຟ໌ສົດອັນນີ້ເທື່ອລະ ກໍຕື່ນເຕັ້ນແດ່ຈັກໜ້ອຍ ຕື່ນກ້ອງ. ຂ້ານ້ອຍກໍບໍ່ຄ່ອຍໄດ້ໄລຟ໌ເລີຍອາຈານ ແຕ່ພໍ່ແມ່ຄູບາອາຈານນີ້ມາໄລຟ໌ ຄືແມງກະສາບບໍ່? ກັດມື ເຜິ້ງ ເຜິ້ງ ມັນຈະເປັນເຜິ້ງຫຼືບໍ່ແມ່ນເຜິ້ງ ວ່າຈະແຕ່ງ ແມງກະສາບ ແມງກະສາບ ມັນກັດ. ໂອ້ ແມງມຸມນີ້ຫວ່າ ມັນຂຶ້ນໜ້າຂ້ານ້ອຍແມ່ນແຫຼະ. ສາທຸ ນະມັດສະການເດີພໍ່ແມ່ຄູບາອາຈານທີ່ເຂົ້າມາ. ດວງວິນຍານ ດວງວິນຍານນີ້ ຄັນເຂົາໄປເກີດແລ້ວ ເຂົາຄ່ອຍຕາຍ. ຖ້າສຳພະເວສີກໍແປັບໆດຽວ ເຂົາມີໝ່ອງໄປແລ້ວເຂົາຈຶ່ງຕາຍ. ຖ້າບໍ່ມີໝ່ອງໄປ ເຂົາຕາຍບໍ່ໄດ້. ເຂົາໄປເກີດປຶບ ເຂົາຕາຍປັບ. ແຕ່ວ່າເກີດເປັນຫຍັງແຫຼະ ຢູ່ຕາມທີ່ວ່າກຳທີ່ເຂົາກະທຳໄວ້. ເປັນເປດບໍ່ ເປັນສັດນະລົກບໍ່? ສຳພະເວສີນີ້ໜ້ອຍດຽວ ແປັບດຽວ. ມົນພະອາຈານ. ການປະຕິບັດຂອງອາຈານຢູ່ຕະຫຼອດເວລາທີ່ຜ່ານມາ ມົນ ຖືວ່າກໍເປັນແນວທາງຕາມແມ່ຄູອາຈານເພິ່ນເທດສອນເຮົານະ ສຳລັບຍາດໂຍມຜູ້ຕິດຕາມພະອາຈານ ເພຈອາຈານເມດຕາ ຫຼືວ່າເພຈພະກິດສະກູນ ເປັນເພຈທີ່ເພິ່ນໄດ້ເຜີຍແຜ່ທຳມະ ກໍລ້ວນເອົາຫຼັກທຳຄຳສອນຂອງອົງພະສາດສະດາສຳມາສຳພຸດທະເຈົ້າມານະ ເຜີຍແຜ່ຕາມພູມກຳລັງສະຕິປັນຍາຂອງເພິ່ນ ເພື່ອໃຫ້ເກີດປະໂຫຍດ ເພື່ອໃຫ້ເກີດປະໂຫຍດ ຟັງເພື່ອພິຈາລະນາ ຟັງເພື່ອໃຫ້ເກີດປະໂຫຍດແກ່ຈິດແກ່ໃຈເຮົາເນາະ ທີ່ເພິ່ນເວົ້າ ຄືເຮົາເປີດໃຈສຳລັບຜູ້ເຂົ້າມາຟັງ ເກັບກ່ຽວເອົາສິ່ງທີ່ເປັນປະໂຫຍດ ກໍຄືເຮົາສົນໃຈໃນຫຼັກສາສະໜາ ຄືການຈະເລີນກຸສົນ ເໝືອນຫຼັກພະສາສະໜາ ຫຼັກຄຳສອນພະເຈົ້າທຸກໆພະອົງທີ່ຜ່ານມາ ມັນກໍລ້ວນສັ່ງສອນໃຫ້ເຮົາ ຄຳສອນພະເຈົ້າທຸກອົງ ໜຶ່ງ ເພິ່ນວ່າ ການບໍ່ທຳບາບທັງປວງ ການທຳກຸສົນໃຫ້ເຖິງພ້ອມ ການທຳຈິດໃຫ້ຜ່ອງແຜ້ວຜ່ອງໃສ ນີ້ເປັນຄຳສອນຂອງພະພຸດທະເຈົ້າເຮົາທຸກໆພະອົງ ທີ່ເພິ່ນສອນແຕ່ລະຍຸກແຕ່ທຸກພະອົງ ກໍລ້ວນມາສອນ ມາປົງ ມາວາງ ມາເປີດໃຫ້ພວກເຮົາເຫຼົ່າທ່ານທັງຫຼາຍ ຜູ້ຫວັງຄວາມສະຫງົບສຸກ ຫວັງຄວາມສະຫງົບສຸກ ຄວາມຈະເລີນໃນດວງຈິດດວງໃຈ ເພາະວ່າທຳຄຳສອນພະເຈົ້າເຮົານີ້ ເປັນທຳທີ່ນຳມາປະພຶດປະຕິບັດ ນຳມາພິສູດ ເພື່ອຂູດເກົາກິເລດຕັນຫາ ຂູດເກົາຄວາມທຸກທັງຫຼາຍ ໃຫ້ດັບສິ້ນໄປ ອອກຈາກດວງຈິດດວງໃຈຂອງເຮົາ ເໝືອນເພິ່ນຕັດໄວ້ ທຳອິດ ການບໍ່ທຳບາບ ການບໍ່ທຳບາບທັງປວງ ການທຳກຸສົນໃຫ້ເຖິງພ້ອມ ການຊຳລະຈິດຂອງຕົນໃຫ້ຂາວ ໃຫ້ຂາວສະອາດ. ເຮັດຈັ່ງໃດບາດນີ້ ເຮົາຊິບໍ່ທຳບາບທັງປວງໄດ້? ເພິ່ນກໍຕັດໄວ້ ມີການໃຫ້ທານ ມີການສະຫຼະການໃຫ້ທານ ລະຄວາມຕະໜີ່ ຫຼືວ່າລະຄວາມຫວງແຫນ ອັນນີ້ກໍການລະບາບອອກລະດັບໜຶ່ງ ການທຳກຸສົນ ຕ້ອງມີສິນ ມີການຮັກສາສິນ ສິນຫ້າກໍດີ ສິນແປດກໍດີ ຕາມຖານະທີ່ຈະຄວນເຮັດ ຕາມເຈດຕະນາ ຄືການຍົກເວັ້ນຈາກສິນຫ້າ ຈາກການກະທຳຜິດທາງກາຍ ທາງວາຈາ ເອີ້ນວ່າສິນ. ສິນຄືການຍົກເວັ້ນ ຖ້າເຮົາຍົກເວັ້ນແລ້ວມັນກໍເປັນສິນ. ເຈດຕະນາຄືການຍົກເວັ້ນຈາກຂໍ້ນັ້ນໆ ກໍເປັນສິນຂຶ້ນມາ. ສິນທາງກາຍ ສິນທາງວາຈາ ເອີ້ນວ່າສິນ ທີ່ບໍ່ໄດ້ໄປທຳຜິດ ບໍ່ໄດ້ໄປທຳຜິດ ມັນກໍເປັນສິນ. ສິນກໍມີຢູ່ໃນເຮົານີ້. ການທຳຈິດໃຫ້ສະອາດ ຄືການຈະເລີນສະຕິ ຈະເລີນກຸສົນ ຈະເລີນກຸສົນ ຄືການມີສະຕິ ມີສະຕິ ພັດທະນາສະຕິ ຫຼືວ່າພາວະນາ ລວມໆແລ້ວກໍພາວະນາ ເປັນການພາວະນາ. ພາວະນາກໍຕ້ອງອາໄສສະຕິ. ມີການໃຫ້ທານເປັນພື້ນຖານ, ມີການຮັກສາສິນ, ມີການຈະເລີນສະຕິພາວະນາ. ເຮົາຈະເຖິງພ້ອມໂດຍການບໍ່ທຳບາບທັງປວງ, ຈະເລີນກຸສົນເຖິງພ້ອມ, ຊຳລະຈິດໃຫ້ສະອາດ, ກໍຕ້ອງອາໄສການຈະເລີນສະຕິພາວະນາ. ການຈະເລີນສະຕິພາວະນາ ຄືຫຼັກພະພຸດທະເຈົ້າເຮົາໄດ້ຕັດໄວ້ ສະຕິປະທານສີ່ ຫຼືວ່າອານາປານະສະຕິ ທີ່ເຮົາໄດ້ຍິນໄດ້ຟັງ ຄືການກຳນົດລົມ, ຈະເລີນສະຕິໂດຍການໄປຮູ້ລົມ, ນີ້ຄືພະພຸດທະເຈົ້າເຮົາເພິ່ນໄດ້ບອກໄວ້ ການທີ່ໄປຮູ້ລົມ ຈິດກໍຈະຕັ້ງຢູ່ໃນປັດຈຸບັນ. ໃນເມື່ອຈິດຕັ້ງໃນປັດຈຸບັນແລ້ວ ຈິດກໍຈະເປັນກຸສົນ ກຸສົນກໍຈະໄຫຼລວມລົງສູ່ຈິດ ສູ່ຈິດສູ່ໃຈຂອງເຮົາ. ເອີ້ນວ່າການຈະເລີນກຸສົນ ຄືເຮົາມີການໃຫ້ທານເປັນເນືອງນິດ ມີການຮັກສາສິນ ຮັກສາຕະຫຼອດກໍແຮ່ງດີ ກໍແຮ່ງເປັນບຸນເປັນກຸສົນຂອງເຮົາ ທີ່ເຮົາໄດ້ເກີດມາເປັນມະນຸດ ຖືວ່າເຮົາໄດ້ກຳໄລ ກຳໄລຢ່າງສົມບູນ ກຳໄລຫຼາຍ ເພາະວ່າສາສະໜາພະພຸດທະເຈົ້າເຮົາສອນໃຫ້ເຮົາເຮັດ ສອນໃຫ້ເຮົາພິສູດ ສອນໃຫ້ເຮົາທຳ ໃຫ້ເຮົາເຮັດເອົາ ທຳເອົາ ພິສູດເອົາ ເພາະວ່າເປັນຫຼັກຂອງຄວາມຈິງ. ເໝືອນເຮົາ ຫຼັກໆກໍຄືມີສັດທາ ສັດທາໝາຍເຖິງຄວາມເຊື່ອ ເຊື່ອໃນສິ່ງທີ່ຄວນເຊື່ອ. ເຊື່ອຫຍັງ? ເຊື່ອການຕັດສະຮູ້ຂອງພະພຸດທະເຈົ້າ ວ່າເພິ່ນນີ້ເປັນຜູ້ສິ້ນກິເລດ ຍ້ອນເອົາທຳ ເພິ່ນເອົາທຳມະຄຳສອນມາປະຕິບັດ ຈົນເພິ່ນປະຕິບັດຈົນສິ້ນກິເລດ. ນີ້ຄືອົງພະສຳມາສຳພຸດທະເຈົ້າເຮົາ ນີ້ເຮົາເຊື່ອ. ສອງ ເຊື່ອເລື່ອງກຳ ຜົນຂອງກຳ ເຊື່ອວ່າບາບມີອີ່ຫຼີ ບຸນມີອີ່ຫຼີ ນະລົກມີອີ່ຫຼີ ສະຫວັນມີອີ່ຫຼີ ນິບພານ ຄວາມສິ້ນໄປແຫ່ງທຸກມີອີ່ຫຼີ. ນີ້ຄືສັດທາຄວາມເຊື່ອຕ້ອງຢັ່ງລົງໝັ້ນ. ໃນເມື່ອເຊື່ອແລ້ວ ເຊື່ອວ່າບາບມີ ຜົນຂອງບາບເປັນຈັ່ງໃດ? ຜົນຂອງບາບກໍຈະນຳທຸກນຳໂທດມາໃຫ້. ເຮັດໃນຕອນຄາວເປັນມະນຸດ ກໍຈະໄດ້ຮັບຜົນໃນຄາວເປັນມະນຸດ. ໃນເມື່ອສິ້ນຊີວິດໄປ ຫຼືວ່າຕາຍໄປ ຜົນຂອງບາບນັ້ນກໍຈະໄປສູ່ສຸຄະຕິ ສູ່ທຸກຄະຕິ ທຸກຄະຕິພູມ. ພະພຸດທະເຈົ້າເພິ່ນຈັ່ງເຮົາບໍ່ໃຫ້ເຮັດ ບາບເປັນຂອງຮ້ອນ ບາບເປັນຂອງທຸກ ເປັນຂອງຮ້ອນ. ພຸດທະອົງເຮົາຈຶ່ງແນະແນວທາງບອກໄວ້ ໃນບຸນກຸສົນເປັນຈັ່ງໃດ? ບຸນເປັນຂອງເຢັນ ບຸນເປັນຂອງເຢັນ ບຸນຄືຄວາມສະຫງົບເຢັນ ກໍຈະສົ່ງຜົນໄປສູ່ສຸຄະຕິພູມ ໄປສູ່ພະນິບພານ. ບຸນກຸສົນ ກຸສົນຄືຄວາມສະຫຼາດ ບຸນກຸສົນຄືຄວາມສະຫງົບເຢັນ ຄວາມສະຫຼາດ ຈະນຳໄປສູ່ຄວາມສະຫງົບສຸກ ສູ່ສຸຄະຕິພູມ ສູ່ພະນິບພານ. ອັນນີ້ເປັນເລື່ອງເຊື່ອ ໃຫ້ເຮົາເຊື່ອເລື່ອງກຳ ຜົນຂອງກຳ ແລະ ເຮົາສາມາດເລືອກໄດ້. ໃນເມື່ອເຮົາເຊື່ອແລ້ວ ເຮົາກໍຈະເປັນຜູ້ບໍ່ປະໝາດ ເປັນຜູ້ບໍ່ປະໝາດ ໃຊ້ຊີວິດຢ່າງມີສະຕິ ໃນການເກີດມາເປັນມະນຸດ ມີຮ່າງກາຍເປັນມະນຸດສົມບູນ ເກີດມາເຈີພະສາສະໜາ ເຈີຄຳສອນພະພຸດທະເຈົ້າ ໄດ້ຍິນໄດ້ຟັງເລື່ອງບຸນເລື່ອງບາບ ນະລົກສະຫວັນ ຈາກພໍ່ແມ່ຄູບາອາຈານເພິ່ນໄດ້ບອກໄດ້ກ່າວ. ດັ່ງນັ້ນເຮົາຈົ່ງມາພິຈາລະນາ ເພື່ອໃຫ້ເກີດສະຕິ ເກີດປັນຍາ ເພື່ອນ້ອມນຳໄປປະພຶດປະຕິບັດເພື່ອຄວາມສະຫງົບສຸກ ຄວາມຈະເລີນ ແກ່ຈິດແກ່ໃຈຂອງເຮົາ ຜູ້ຫວັງຄວາມສະຫງົບສຸກ ຜູ້ຫວັງຫຼຸດຫວັງພົ້ນຈາກທຸກຄະຕິພູມ ຜູ້ຫວັງປາດຖະໜາເພື່ອໄປສູ່ພະນິບພານ ຄືຄວາມພົ້ນຈາກທຸກທັງປວງ. ອັນນີ້ທາງພະພຸດທະເຈົ້າເຮົາກໍຕັດໄວ້ໃຫ້ເຮົາເຮັດເຮົາທຳ ເຮົາຈົ່ງມາພິສູດເອົາ ເຮັດເອົາ ຈົ່ງກະທຳເອົາ. ຫົນທາງໄປສູ່ສະຫວັນນິບພານ ຫົນທາງປິດອະບາຍະພູມ ປິດຈາກຄວາມເປັນເປດ ອະສຸລະກາຍ ສັດເດຍລະສານ ສັດນະລົກ. ຖ້າເຮົາມີກຳລັງຂອງທານ ສິນ ພາວະນາ ສະມາທິ ປັນຍາ ພາວະນາແລ້ວ ເຮົາສ້າງເຫດຕົງນີ້ ເຮົາສ້າງເຫດດີ ຜົນກໍຍ່ອມໄດ້ຮັບສິ່ງດີໆ. ຕາມມາ. ນີ້ຄືເຫດໄປສູ່ສະຫວັນນິບພານ ທານ ສິນ ພາວະນາ ນີ້ແຫຼະຄືເປັນເຄື່ອງດຳເນີນໃຫ້ເຖິງຄວາມດັບໄປ ພົ້ນໄປແຫ່ງຄວາມທຸກທັງປວງ ພົ້ນຈາກທຸກຄະຕິ ມີຈິດຕັ້ງໝັ້ນໃນພະພຸດ ພະທຳ ພະສົງ ຢ່າງບໍ່ຫວັ່ນໄຫວ ມີສິນຫ້າ ເຊື່ອເລື່ອງກຳ ຜົນຂອງກຳ ແລ້ວຕັ້ງຕົນຢູ່ໃນຄວາມບໍ່ປະໝາດ ບຳເພັນລະບາບທັງປວງ ຈະເລີນກຸສົນ ພະຍາຍາມຮັກສາຈິດສາໃຈ ຮັກສາຈິດຂອງເຮົາໃຫ້ຂາວສະອາດ ໃຫ້ຢູ່ໃນຄວາມສະຫງົບ ຄວາມສະຫງົບເຢັນ ຢູ່ໃນຄວາມເປັນປົກກະຕິ ເຮົາສາມາດເຮັດໄດ້ ຂັດເກົາ. ຫຼັກໆກໍຄື ທານກໍໄດ້ໃຫ້ ທານເປັນຂອງເຮັດໄດ້ງ່າຍ ສິນ ຕ້ອງດຳເນີນສິນກັນໄປອີກ ໄປສູ່ສິນ ໄປສູ່ພາວະນານີ້ ເປັນທາງ ເປັນເຊືອກສາຍດຽວ ຈະຂາດກັນບໍ່ໄດ້ ເພາະວ່າທານ ສິນ ພາວະນານີ້ ຈະເປັນຫົນທາງດຶງເຮົາໄປສູ່ທີ່ສູງ ບໍ່ໃຫ້ຕົກໄປສູ່ທີ່ຕ່ຳ ໄປຕົກໄປສູ່ອະບາຍຍະພູມທັງສີ່ ເປດ ອະສຸລະກາຍ ສັດເດຍລະສານ ສັດນະລົກ. ຖ້າເຮົາດຳເນີນຊີວິດໃນຄາວເປັນມະນຸດ ດຳເນີນຕາມທານ ສິນ ພາວະນາ ມີປັນຍາອັນຖືກເຫັນອັນຖືກຕ້ອງ ຕາມຫຼັກທຳຄຳສອນພະພຸດທະເຈົ້າເຮົາ ເຮົາກໍຈະປອດໄພຈາກອະບາຍຍະພູມທັງສີ່ນີ້ ດຳເນີນຊີວິດຂອງເຮົາຢູ່ໃນສິນ ຢູ່ໃນທຳ ມີການພາວະນາຢູ່ຕະຫຼອດ ມີການຈະເລີນສະຕິຢູ່ຕະຫຼອດ ຢືນເດີນນັ່ງນອນ. ຄຳວ່າພາວະນານີ້ ຄືທຳ ມັນເວົ້າລວມ ເປັນການພັດທະນາ ພັດທະນາຈິດ ພາວະນາຕະຫຼອດ ຄືການມີສະຕິນັ້ນເອງ. ວ່າແຕ່ຊິນັ່ງ ວ່າແຕ່ຊິເວົ້າ ວ່າແຕ່ຊິນອນ ຢືນເດີນນັ່ງນອນ ເວົ້າ ຄິດ ກໍຕ້ອງມີສະຕິຄວບຄຸມ ເປັນເຄື່ອງຮັກສາໃຫ້ຢູ່ໃນກຸສົນ. ຫົນທາງໄປສູ່ການດັບບາບ ຄືໄດ້ເວົ້າມາ ທານ ສິນ ພາວະນາ ລວມຢູ່ການພາວະນາ ມີການຈະເລີນສະຕິ. ຈະເລີນສະຕິ ອານາປານະສະຕິ ກຳນົດລົມຫາຍໃຈເຂົ້າ ຫາຍໃຈອອກ. ມືນຕາກໍໄດ້ ຫຼັບຕາກໍໄດ້ ໄດ້ທຸກທ່າ ຍ່າງກໍໄດ້. ເໝືອນເຮົານັ່ງກຳນົດລົມ ຮູ້ລົມ ເຫັນລົມເຂົ້າ ລົມອອກ ລົມເຂົ້າ ລົມອອກ ບໍ່ເພັ່ງເກີນໄປ ບໍ່ຈ້ອງເກີນໄປ ເບິ່ງແບບສະບາຍໆ. ຄັນເພັ່ງເກີນໄປ ມັນກໍອາດຊິປວດຫົວ. ໃຫ້ເຮົາເບິ່ງພຽງແຕ່ຮູ້ເທົ່ານັ້ນ ຮູ້ວ່າລົມມັນເຂົ້າມັນອອກ ອາໄສລົມ ອາໄສລົມຫາຍໃຈເປັນບາດຖານ ເປັນທາງເດີນ ເພື່ອໃຫ້ຈິດໃຈຕັ້ງໝັ້ນ ຕັ້ງໝັ້ນຢູ່ໃນກຸສົນລະທຳ. ໃນເມື່ອຈິດເຮົາຕັ້ງໝັ້ນແລ້ວ ຈິດກໍຈະລະອຽດນະ ບຸນກຸສົນທັງຫຼາຍກໍຈະໄຫຼລວມລົງສູ່ຈິດ ຈິດກໍຈະລະອຽດ ມີຄວາມສະຫງົບເຢັນ ນັ້ນແຫຼະເອີ້ນວ່າບຸນ. ບຸນກຸສົນຄືຄວາມສະຫງົບເຢັນ ແມ່ນບໍ່? ເຮົາຕ້ອງສ້າງເຫດໄວ້ກ່ອນ ລອງພິສູດ ສ້າງເຫດ ຈະເລີນສະຕິ. ເຮົາກໍຈະພິສູດໄດ້ ສຳຜັດໄດ້ ຊິເຂົ້າໃຈວ່າບຸນເປັນຈັ່ງໃດ ບາບເປັນຈັ່ງໃດ ເຮົາຊິຮູ້ຊື່ຂອງມັນ. ບັດນີ້ເຮົາກໍຊິຮູ້ວິທີລະ ວິທີຈະເລີນ. ບາບເປັນສິ່ງທີ່ຄວນລະ ບຸນກຸສົນເປັນສິ່ງທີ່ຄວນຈະເລີນ. ອັນນີ້ກໍເປັນແນວທາງ ໃນ ປັນທຳຄຳສອນພະພຸດທະເຈົ້າເຮົາ ໃຫ້ບອກເອົາໄວ້ ເພື່ອຄວາມສຸກ ຄວາມຈະເລີນ ຄວາມສະຫງົບສຸກ ເພື່ອຄວາມພົ້ນທຸກ ທັງປັດຈຸບັນ ແລະ ອະນາຄົດ. ມື້ນີ້ກໍຊິມີສ່ຳນັ້ນເນາະ ສ່ຳນັ້ນນະ. ສາທຸ. ມົນພະອາຈານຕໍ່ບໍ່? ບໍ່ ເອົາໄດ້. ສຸດທ້າຍມາ ກະຄູບາກະຂໍຂອບອົກຂອບໃຈເດີພະອາຈານ. ເອົາ ຂໍເວົ້າແດ່ໜ້ອຍໜຶ່ງກ່ອນ. ໂດຍ ໂດຍ ມົນ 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 ມົນ. ຈັ່ງວ່າປິດທ້າຍ ປິດທ້າຍ ພະອາຈານເລີດປິດທ້າຍ ພະເຖລະເພິ່ນ ເວົ້າເລື່ອງບຸນ ເວົ້າກັບໄປ. ຈະເລີນພອນເດີຍາດໂຍມ. ມື້ນີ້ເປັນມື້ທີສອງທີ່ມາປາລົບທຳໃນເພຈຂອງ ຄິດສະກູດ ຄິດສະກູດ ຄິດຈະກູດ ພະເມດຕາ. ຄູບາກະບໍ່ມີຫຍັງຊິມາຢ້ຳເຕືອນເລື່ອງຂອງຕອນນີ້ເພິ່ນສ້າງເສນາສະນະ ຢາກຂໍໃຫ້ຍາດໂຍມໄດ້ເຫັນຄວາມສຳຄັນໃນການທີ່ເພິ່ນເຮັດເສນາສະນະບ່ອນຢູ່ເພິ່ນ. ຕອນນີ້ໄດ້ຍິນເພິ່ນວ່າເພິ່ນຈະເຈາະນ້ຳບາດານ ເຈາະນ້ຳບາດານ. ຕອນນີ້ແມ່ນເອົານ້ຳ ປັດຈຸບັນນີ້ແມ່ນເພິ່ນຍັງໃຊ້ນ້ຳ ນ້ຳໜອງ ໃຊ້ເຄື່ອງປັ່ນໄຟ ປັ່ນນ້ຳໜອງຂຶ້ນມາໃສ່ຖັງ ກໍຖືວ່ານ້ຳໃຊ້ເພິ່ນກໍຍັງບໍ່ສະດວກເນາະ ເພິ່ນຢາກໄດ້ບາດານ ເພິ່ນຢາກເຈາະບາດານ. ຖ້າຍາດໂຍມທ່ານໃດຢາກຈາຄະບໍລິຈາກ ເປັນທານທີ່ຖວາຍດ້ວຍການຈາຄະ ໃຫ້ໃນສົງໃຊ້ ເພື່ອສ້າງປະໂຫຍດ ກໍຂໍຈະເລີນພອນເດີທຸກທ່ານທຸກຄົນ. ຂໍເວົ້າສ່ຳນັ້ນແຫຼະຂ້ານ້ອຍ ສາທຸ. ລະວັງ ຂໍໂທດ ລະວັງອັນນັ້ນ ອີຫຍັງເກາະ ມິດສາຊີບ ມິດສາຊີບເດີ ຢ້ານເຟສປອມ ຢ້ານ ຢ້ານເຟສປອມ. ສອງມາ ຄູບານີ້ຈະ ບາງຄັ້ງຄູບາຈະບໍ່ໄດ້ຕອບ ເພາະວ່າຄູບາອ່ານໜັງສືໄດ້ໜ້ອຍໜຶ່ງ ຈະຕອບໄດ້ກໍມີລູກສິດລູກຫາເຂົາຊິຕອບໃຫ້. ຄູບາອ່ານໜັງສືບໍ່ຄ່ອຍເປັນເດີ ຈົບ ປ.3 ກວ່າໆ ປ.4 ພໍອ່ານໄດ້ໜ້ອຍໜຶ່ງ ພາສາລາວນີ້ອ່ານໄດ້ໜ້ອຍໜຶ່ງ ພາສາໄທນີ້ໄດ້ແຕ່ບໍ່ຫຼາຍ ແຕ່ວ່າຂຽນບໍ່ເປັນເລີຍ. ລະວັງມິດສາຊີບ ແລ້ວກະໃຫ້ລູກສິດລູກຫາເຂົາຕອບແທນ ມີກັນລະຍານະມິດທີ່ຢູ່ຮຽນຢູ່ອະພິທຳ ຄືຄູບາຄຳຢູ່ກຸງເທບ ແລະ ຄູບາກຸ້ງ ເຂົາເພິ່ນກໍຊິຕອບໃຫ້ ແລ້ວກະຄູບາພອນ ຄູບາສົມພອນ ເພິ່ນກໍຊິຕອບທາງເພຈໃຫ້ ແຕ່ວ່າຄູບາຈະບໍ່ໄດ້ຕອບ. ຄູບາຖ້າເປັນສຽງ ຄລິບສຽງ ຈະສົ່ງຄລິບສຽງມາ ຄູບາຈະຕອບໃຫ້ ເພາະວ່າຄູບາຖະໜັດເລື່ອງການເວົ້າ ເລື່ອງການສຽງນະ ຄູບາຈະພິມໜັງສືນັ້ນ ເປັນເວລາພິມຜິດພິມຖືກ. ຕອນນີ້ຄູບາກະຊິຖັງນ້ຳບາດານ ປະມານເທົ່າໃດເກາະ ພໍ່ບ້ານເພິ່ນເວົ້າ 30 ກວ່າລ້ານນະ 30 ກວ່າລ້ານ ແມ່ນລະ. ເງິນຍາດໂຍມກໍຍັງພໍເຫຼືອຢູ່ ແຕ່ວ່າຍັງຊິຈ້າງຊ່າງ ກໍຍັງບໍ່ພຽງພໍ ປະມານ 30,000 ບໍ່ແມ່ນຫ້າບໍ່ອາຈານ? ໂອ້ 50,000 38 6 5 30 ໄດ້ເຈີເທວະດານີ້. ອັນນີ້ຄັນຢາກຟັງເລື່ອງໂຕນີ້ ຕ້ອງມາສຳຜັດດ້ວຍ ຕ້ອງມາຫາຄູບາດ້ວຍຕົວເອງເດີ ຄູບາອອກອາກາດບໍ່ໄດ້ເດີ ໂຕນີ້ເດີ. ໃຫ້ຈາກຕົວເມືອງມາ 40 ຫຼັກ ລຳບາກແດ່ໜ້ອຍໜຶ່ງໄດ໋ ຈາກທາງມາເຂົ້າມາອີກ 3 ຫຼັກ ໄປບິນທະບາດໄປກັບ 8 ຫຼັກ. ຖ້າຢາກຟັງ ຢາກສຳຜັດ ໃຫ້ມາບຳເພັນພຽນພາວະນາເດີ. ແລ້ວກະມັນມີຖ້ຳທຳມະຊາດຢູ່ສາມຖ້ຳ ຈະສຳຜັດໄດ້ເລີຍຢູ່ໃນພູກະປິດແຫ່ງນີ້. ໂຕນີ້ເປັນພູເຂົາ ມີຖ້ຳທາງພຸ້ນ ແລ້ວກໍຄູບາຊິສ້າງຖ້ຳອີກຖ້ຳໜຶ່ງຂຶ້ນມາ ເພື່ອທີ່ວ່າຄູບາຈະຈະເລີນ ເພື່ອສ້າງໄວ້ເພື່ອທຸກຄົນ ເພື່ອນັກພາວະນາ ເພື່ອພໍ່ແມ່ຄູບາອາຈານທຸກອົງທຸກຮູບເນາະອາຈານເນາະ. ໂດຍ. ເພາະສະນັ້ນ ໃຜມີກຳລັງກະ ໃຜບໍ່ມີກຳລັງກະໂມທະນາສາທຸການນຳ ກະໄດ້ບຸນຄືກັນເດີ. ບຸນນັ້ນບໍ່ແມ່ນວ່າໃຫ້ທານຫຼາຍໃດ໋ ບຸນນັ້ນຄືການຮັກສາສິນ ສິນ ສະມາທິ ປັນຍາ ອັນນີ້ຄືບຸນຫຼາຍເດີຍາດໂຍມເດີ. ໃຫ້ທານນະຈາຄະ ຄວາມຕະໜີ່ຂີ້ໜຽວອອກຊື່ໆ. ເລື່ອງການບຸນຫຼາຍທີ່ສຸດ ແຄ່ເບິ່ງລົມຫາຍໃຈ ຫາປະມານບໍ່ໄດ້ເດີ. ນັ້ນຄືບຸນ ບຸນສົດໆເລີຍ ຄືການຮັກສາສິນ ການຈະເລີນສະມາທິ ການຈະເລີນປັນຍາ. ສິນ ສະມາທິ ປັນຍາ ນັ້ນຄືບຸນຫາປະມານບໍ່ໄດ້. ອັນຈາຄະ ລະຄວາມຕະໜີ່ໃຫ້ມັນເບົາບາງຈາກກິເລດເທົ່ານັ້ນເອງ. ຖ້າໃຜມີກຳລັງກໍສາທຸ ໃຜຢາກໂມກໍແລ້ວແຕ່ ໃຜບໍ່ໂມກໍສາທຸໂມທະນາບຸນນຳເນາະ. ສຸດທ້າຍມາ ຂ້ານ້ອຍຂໍບຸນກຸສົນໃດທີ່ໄດ້ບຳເພັນພຽນພາວະນາ ປັດໄຈສີ່ ໂພຊະນະອາຫານ ຍາດໂຍມທັງສີ່ທິດ ບໍ່ວ່າຕ່າງແຂວງ ຕ່າງເມືອງ ຕ່າງປະເທດ ທຸກໆທີ່ປັດໄຈສີ່ໂອນມາໃຫ້ຄູບາໄດ້ສ້າງສຳນັກສົງແຫ່ງນີ້ ບໍ່ວ່າຫົນທາງ ຕອນນີ້ໃຊ້ງົບປະມານໝົດປະມານ 70 ປາຍລ້ານລະ ເງິນຍາດໂຍມໂອນມານະ ໃຊ້ສ້າງຫົນທາງ ແລ້ວກະສ້າງຫ້ອງນ້ຳແລ້ວແລ້ວເດີ ຫ້ອງນ້ຳເດີ ຫ້ອງນ້ຳແລ້ວແລ້ວ ສ້າງຖ້ຳຕໍ່ອີກ. ເພາະສະນັ້ນ ຈົ່ງອວຍພອນໃຫ້ຍາດໂຍມມີແຕ່ຄວາມສຸກ ຄວາມຈະເລີນ ບຸນກຸສົນໃດທີ່ໄດ້ບຳເພັນພຽນພາວະນາ ໂຍມຈົ່ງມີສ່ວນແຫ່ງບຸນດ້ວຍເຖີດ. ຂໍໃຫ້ເຫັນແຈ້ງໃນທຳຕາມຄວາມເປັນຈິງດ້ວຍເຖີດ. ສາທຸ. ສາທຸ.